ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການນຳສະເໜີຂ່າວພາກເຊົ້າ, ຂ່າວເຊົ້າອາລຸນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນສຸກ ວັນທີ 27 ມີນາ 2026. ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ເພິ່ນຢ້ຽມ ພ້ອມດ້ວຍເອກະສັນ ທິບພະຈັກ. ເຈົ້າ ສະບາຍດີ. ສະບາຍດີຕອນເຊົ້າເອກະສັນ. ເຈົ້າ ມື້ນີ້ກໍເປັນທ້າຍອາທິດເນາະ. ທ້າຍອາທິດ, ພ້ອມດຽວກັນນັ້ນກໍເປັນມື້ສຸດທ້າຍຂອງການດຳເນີນກອງປະຊຸມຂອງສະພາແຫ່ງຊາດ ເຈົ້າ ຊຸດທີ 10 ນັ້ນເອງ. ຫຼັງຈາກຊົມຂ່າວເຊົ້າແລ້ວ ຢ່າລືມວ່າໄລຍະຕໍ່ໄປຈະເປັນການຖ່າຍທອດສົດກອງປະຊຸມສະພາແຫ່ງຊາດ. ເຈົ້າ ເຊິ່ງກອງປະຊຸມຂອງຄັ້ງປະຖົມມະລຶກສະພາແຫ່ງຊາດຊຸດທີ 10 ມື້ນີ້ນີ້ຖືວ່າເປັນມື້ສຸດທ້າຍແລ້ວ, ແຕ່ວ່າໃນມື້ວານນີ້ກໍມີການນຳສະເໜີຫຼາຍບັນຫາທີ່ສຳຄັນ ໂດຍສະເພາະແມ່ນເລື່ອງຂອງການຮັບຮອງເອົາຮ່າງມະຕິຂອງສະພາແຫ່ງຊາດ ວ່າດ້ວຍທິດທາງການເຄື່ອນໄຫວ 5 ປີ 2026 ຫາ 2030 ຂອງອົງການກວດກາແຫ່ງລັດ ແລະ ອົງການກວດກາແຫ່ງລັດ. ຕິດຕາມໄດ້ ພວກເຮົາມີນຳສະເໜີ. ວັນທີ 26 ມີນາ ເປັນມື້ທີ 4 ຂອງການດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ໂດຍການເປັນປະທານຂອງທ່ານ ວິລະວົງ ບຸດດະຄຳ ຮອງປະທານສະພາແຫ່ງຊາດ, ກ່ອນຈະຮັບຮອງເອົາຮ່າງມະຕິຂອງສະພາແຫ່ງຊາດກ່ຽວກັບທິດທາງແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງອົງການກວດກາແຫ່ງລັດ ແລະ ແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງອົງການກວດສອບແຫ່ງລັດ. ບັນດາສະມາຊິກສະພາແຫ່ງຊາດໄດ້ສືບຕໍ່ປະກອບຄຳເຫັນເຂົ້າໃສ່ຮ່າງມະຕິດັ່ງກ່າວ, ໂດຍລວມແລ້ວໄດ້ເຫັນດີນຳຮ່າງມະຕິທີ່ໄດ້ມີການຮ່າງຂຶ້ນມາ, ແຕ່ກໍຍັງເຫັນວ່າມີບາງດ້ານຍັງບໍ່ທັນແທດເໝາະກັບບາງວຽກງານທີ່ມີການຈັດຕັ້ງປະຕິບັດຕົວຈິງ, ຈຶ່ງໄດ້ມີການສະເໜີໃຫ້ພາກສ່ວນທີ່ກ່ຽວຂ້ອງນຳໄປດັດແປງຈັດລຽງຕື່ມ ເພື່ອເຮັດໃຫ້ສອງຮ່າງມະຕິດັ່ງກ່າວນີ້ມີເນື້ອໃນຄົບຖ້ວນ ແລະ ຖືກນຳໄປຈັດຕັ້ງປະຕິບັດໃນ 5 ປີຕໍ່ໜ້າ. ສະເໜີໃຫ້ເອົາໃຈໃສ່ກູ້ຄືນລາຍຮັບທີ່ພວກເຮົາຈະຕ້ອງໄດ້ຈາກຜົນຂອງການກວດສອບຫັ້ນເນາະ. ຖ້າຫາກວ່າພວກເຮົາກວດສອບເຫັນແລ້ວ, ພວກເຮົາຕ້ອງມີມາດຕະການແກ້ໄຂແຕ່ຫົວທີເນາະ. ຄວນແກ້ຢູ່ໃນໄລຍະຈັກວັນ, ຈັກປີ, ຈັກເດືອນ, ຄັນບໍ່ແກ້ກໍຕ້ອງເຂົ້າສູ່ຂະບວນທາງກົດໝາຍ. ອັນນີ້ມັນຈຶ່ງຈະເປັນສະຕິຕື່ນຕົວໃຫ້ແກ່ພະນັກງານລັດຂອງພວກເຮົາ ແລະ ບັນດາກຸ່ມເປົ້າໝາຍທີ່ກ່ຽວຂ້ອງ ຕໍ່ກັບການກວດກາລົດນຳເຂົ້າທີ່ບໍ່ຖືກຕ້ອງ, ສະເພາະແມ່ນລົດເຖື່ອນນີ້. ອັນນີ້ກໍແມ່ນກວດແລ້ວແກ້ແລ້ວກໍຍັງມີຫຼາຍຂຶ້ນ, ກວດຫຼາຍກໍເຫັນຫຼາຍ. ອັນນີ້ມັນມາໄດ້ແນວໃດວະ? ອັນນີ້ເປັນຄຳຖາມຕັ້ງຂຶ້ນຂອງປະຊາຊົນ. ມັນບໍ່ແມ່ນມົດ ບໍ່ແມ່ນແມງ, ແຕ່ວ່າກໍມາບັກຫຼາຍໆ ລົດເຖື່ອນຂອງພວກເຮົານີ້ນະ. ຊັ້ນນະ ແລ້ວບັດນີ້ ອັນການແກ້ໄຂນີ້ເນາະ, ການເກັບພາສີຂອງລົດທີ່ນຳເຂົ້າບໍ່ຖືກຕ້ອງ ກໍບໍ່ມີຄວາມເປັນເອກະພາບກັນ. ບາງແຂວງລົດຍີ່ຫໍ້ດຽວ ອອກປີດຽວເນາະ, ຕີລາຄາສ່ຳກັນ, ແຕ່ວ່າຈ່າຍຢູ່ແຂວງນີ້ຖືກ, ຈ່າຍຢູ່ແຂວງນັ້ນແພງ, ເຮັດໃຫ້ແຂວງນັ້ນຫັ້ນຕ້ອງພາກັນເລັ່ງໄປຈ່າຍຢູ່ແຂວງອື່ນທີ່ມີລາຄາຖືກຫັ້ນໃດ. ຂ້າພະເຈົ້າຄິດວ່າໂຕນີ້ຢາກຂໍໃຫ້ເບິ່ງຄືນ. ອັນເຮົາຊິເອົາອັນໃດກ່ອນ? ເຮົາຊິເອົາການກວດກາຄວາມຮັບຜິດຊອບການເມືອງກ່ອນບໍ ຫຼືວ່າເຮົາຊິໄປກວດກາອັນເຫັນປາກົດການຕ່າງໆ ແລ້ວເຮົາຈຶ່ງຖອນ? ອັນນີ້ມັນມັກມີບັນຫານັ້ນນະ. ມີບາງເທື່ອນີ້ ບາງກໍລະນີນີ້ ເຮົາລໍຖ້າກ່ອນ, ກວດກາໝົດແລ້ວ ເຮົາຈຶ່ງຖອນ. ອັນນີ້ກໍຂໍໃຫ້ ຄວາມຈິງພວກເຮົາກໍມີຫຼາຍແລ້ວ ນິຕິກຳຫັ້ນນະ ມີຫຼາຍແລ້ວ, ແຕ່ວ່າເຮົາພັດ ນິຕິກຳຍັງບໍ່ທັນເອກະພາບກັນ, ມັນຈຶ່ງເຮັດໃຫ້ຂັ້ນຕອນແດ່ຂອງການຈັດຕັ້ງການແກ້ໄຂບັນຫານີ້ບໍ່ທັນດີ. ຂ້າພະເຈົ້າຄິດວ່າຂໍໃຫ້ເບິ່ງຄືນກ່ຽວກັບການກວດກາຄວາມຮັບຜິດຊອບການເມືອງຂອງພະນັກງານ ໃຫ້ມັນມີການຫັນປ່ຽນ, ເຊິ່ງວ່າເປັນໜຶ່ງໃນບັນຫາຢູ່ໃນລາຍງານການເມືອງກໍໄດ້ເວົ້າບັນຫານີ້. ອັນນີ້ແມ່ນຈຸດໜຶ່ງຂ້າພະເຈົ້າຢາກສະເໜີ. ຈຸດທີສອງນີ້ ບັນຫາໃໝ່ລະແມ່ນ ພວກເຮົາຄວນເວົ້າກັນຫຼາຍຂຶ້ນ ລະແມ່ນເລື່ອງການແກ້ໄຂບັນຫາຟຸມເຟືອຍ ສິ້ນເປືອງບັນຫາຕ່າງໆເຫຼົ່ານີ້. ດຽວນີ້ພວກທ່ານລອງກວດເບິ່ງແຕ່ລະແຂວງ ແຕ່ສູນກາງລົງຮອດທ້ອງຖິ່ນນີ້ ມີຫຼາຍໂຄງການທີ່ປຸກຂຶ້ນມາ, ສ້າງຂຶ້ນມາ, ນຳໃຊ້ບໍ່ໄດ້, ບໍ່ທັນສຳເລັດ. ອັນນີ້ມັນແມ່ນອີ່ຫຍັງ? ມັນແມ່ນຜົນຂອງການສິ້ນເປືອງທາງດ້ານເວລາແດ່, ເກີດມາຈາກຫຼາຍບັນຫາ, ເກີດມາຫຼາຍບັນຫາ. ຖ້າຫາກເຮົາຄົ້ນຄວ້າເລິກໄປແລ້ວ ແມ່ນມີສ່ວນນຳບັນຫາການສໍ້ລາດບັງຫຼວງກໍມີຢູ່, ມີສ່ວນຢູ່ນະ. ສ່ວນທິດທາງແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງອົງການກວດກາແຫ່ງລັດ ທີ່ປະຊຸມເຫັນດີເປັນເອກະພາບ ຕໍ່ທິດທາງຂອງອົງການກວດກາແຫ່ງລັດ ທີ່ໄດ້ມີການກຳນົດເຈັດທິດທາງ ລວມສີ່ຄາດໝາຍສູ້ຊົນ ເພື່ອຮັບປະກັນໃຫ້ການຈັດຕັ້ງປະຕິບັດວຽກງານບັນລຸຕາມຈຸດປະສົງ ແລະ ລະດັບຄາດໝາຍ. ກອງປະຊຸມສະພາແຫ່ງຊາດສະເໜີໃຫ້ເອົາໃຈໃສ່ບາງດ້ານ, ສືບຕໍ່ໃນການຄົ້ນຄວ້າສ້າງ ແລະ ປັບປຸງກົດໝາຍ, ນິຕິກຳ ແລະ ຜັນຂະຫຍາຍບາງມາດຕາຂອງກົດໝາຍທີ່ຕົນຮັບຜິດຊອບໃຫ້ມີຄວາມຊັດເຈນ ແລະ ສາມາດຈັດຕັ້ງປະຕິບັດ, ເພີ່ມທະວີຊຸກຍູ້ຕິດຕາມການແກ້ໄຂກວດກາຢ່າງຈິງຈັງ, ເປັນເຈົ້າການໃນການເຂົ້າຮ່ວມແກ້ໄຂຜົນການກວດກາຢ່າງແຂງແຮງ, ການເກັບກູ້ຄືນລາຍຮັບກວດກາເຫັນທີ່ຍັງຄົງຄ້າງໃນໄລຍະທີ່ຜ່ານມາໃຫ້ສຳເລັດຕາມແຜນການ, ເພີ່ມທະວີການປະສານສົມທົບກັບເປົ້າໝາຍທີ່ຖືກກວດ, ໄຈ້ແຍກລາຍຮັບ, ໜີ້ຕ້ອງຮັບ ທີ່ໄດ້ກວດກາເຫັນໃນໄລຍະທີ່ຜ່ານມາ, ອັນໃດສາມາດເກັບກູ້ໄດ້ ແລະ ອັນໃດບໍ່ສາມາດເກັບກູ້ຄືນໄດ້, ມີຕົວຕົນ ຫຼື ບໍ່ມີຕົວຕົນແລ້ວ, ເອົາໃຈໃສ່ໃຫ້ການກໍ່ສ້າງພະນັກງານ, ນັກກວດກາ ໃຫ້ຍົກສູງຄຸນທາດການເມືອງ, ຈັນຍາບັນ, ຈັນຍາທຳ ໃຫ້ເປັນມືອາຊີບ, ນຳເອົາເຄື່ອງມື, ອຸປະກອນ ແລະ ເຕັກໂນໂລຊີທີ່ທັນສະໄໝ ເພື່ອສ້າງຄວາມໝັ້ນໃຈ ແລະ ຮັບປະກັນຄຸນນະພາບວຽກງານກວດກາ. ສຳລັບທິດທາງແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງອົງການກວດສອບແຫ່ງລັດ, ກອງປະຊຸມເຫັນດີເປັນເອກະພາບຕໍ່ກັບທິດທາງທີ່ໄດ້ມີການກຳນົດຫົກທິດທາງ ລວມແປດຄາດໝາຍສູ້ຊົນ ແລະ ຫົກແຜນວຽກງານຈຸດສຸມ. ກອງປະຊຸມສະພາແຫ່ງຊາດສະເໜີໃຫ້ເອົາໃຈໃສ່ສືບຕໍ່ຄົ້ນຄວ້າສ້າງ, ປັບປຸງກົດໝາຍ, ນິຕິກຳໃຕ້ກົດໝາຍທີ່ຕົນຮັບຜິດຊອບໃຫ້ມີຄວາມຊັດເຈນ ແລະ ສາມາດນຳໄປຈັດຕັ້ງປະຕິບັດ, ສືບຕໍ່ເປັນເຈົ້າການໃນການຕິດຕາມ ແລະ ຊຸກຍູ້ເປົ້າໝາຍໃນການແກ້ໄຂຜົນການກວດສອບໃຫ້ເປັນປົກກະຕິຕໍ່ເນື່ອງ, ສືບຕໍ່ໃນການປະສານສົມທົບກັບເປົ້າໝາຍທີ່ຖືກກວດສອບ, ໄຈ້ແຍກລາຍຮັບ, ລາຍຈ່າຍ, ໜີ້ຕ້ອງຮັບ, ລາຍຈ່າຍ, ຈ່າຍລ່ວງໜ້າ ແລະ ໃນລະບົບຄັງເງິນແຫ່ງຊາດທີ່ກວດສອບເຫັນໃນໄລຍະທີ່ຜ່ານມາ, ເອົາໃຈໃສ່ໃນການສ້າງພະນັກງານ, ນັກກວດສອບໃຫ້ມີຈັນຍາບັນ, ຈັນຍາທຳ, ຄວາມຊື່ສັດບໍລິສຸດ ແລະ ມີຄວາມຊຳນານງານດ້ານວິຊາສະເພາະ. ພາຍຫຼັງທີ່ໄດ້ຮັບຟັງສອງຮ່າງມະຕິດັ່ງກ່າວແລ້ວ, ປະທານກອງປະຊຸມໄດ້ສະຫຼຸບສັງລວມການປະກອບຄຳເຫັນຂອງບັນດາສະມາຊິກສະພາແຫ່ງຊາດ ແລະ ສະເໜີໃຫ້ພາກສ່ວນທີ່ກ່ຽວຂ້ອງຮັບຜິດຊອບນຳເອົາຄຳຄິດເຫັນເພີ່ມເຕີມຂອງສະມາຊິກສະພາແຫ່ງຊາດປະກອບໃສ່ສອງຮ່າງມະຕິ ເພື່ອເຮັດໃຫ້ມີຄວາມສົມບູນ, ຖືກຕ້ອງ, ແທດເໝາະກັບໜ້າວຽກ, ນຳໄປຈັດຕັ້ງປະຕິບັດໃຫ້ເກີດຜົນສຳເລັດໃນຕໍ່ໜ້າ. ບັນດາສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງຕ່າງໆ ໄດ້ສຸມໃສ່ການປະກອບຄຳຄິດຄຳເຫັນໃສ່ແຜນເຄື່ອນໄຫວວຽກງານ 5 ປີ ປີ 2026 ຫາ 2030 ຂອງສານປະຊາຊົນສູງສຸດ ແລະ ອົງການໄອຍະການປະຊາຊົນສູງສຸດ ໃນວາລະຂອງການດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10. ທ່ານນາງ ວິລະວອນ ພັນທະວົງ ສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 4 ແຂວງອຸດົມໄຊ ໄດ້ປະກອບຄຳເຫັນຕໍ່ກັບບົດລາຍງານຂອງສານປະຊາຊົນສູງສຸດ ແລະ ອົງການໄອຍະການປະຊາຊົນສູງສຸດ. ໂດຍລວມແລ້ວເຫັນດີເປັນເອກະພາບສູງຕໍ່ກັບການລາຍງານຂອງສອງອົງການ, ເພາະມີເນື້ອໃນ, ແຜນການ, ໂຄງການ, ກິດຈະກຳເປັນອັນລະອຽດ ແລະ ເຫັນດີເປັນເອກະພາບສູງຕໍ່ກັບຄຳຄິດຄຳເຫັນຂອງຄະນະປະຈຳສະພາແຫ່ງຊາດ ທີ່ໄດ້ມີການລາຍງານຕໍ່ສອງອົງການດັ່ງກ່າວ. ໂດຍທ່ານໄດ້ມີຄຳເຫັນແລກປ່ຽນ, ໂດຍສະເພາະກໍແມ່ນຕໍ່ກັບອົງການໄອຍະການປະຊາຊົນສູງສຸດ, ເຊິ່ງຜ່ານມາໄດ້ມີ 23 ໂຄງການ, 77 ກິດຈະກຳ. ໃນນັ້ນໄດ້ແລກປ່ຽນແຜນງານທີ 3 ໂຄງການທີ 4 ທີ່ມີເນື້ອໃນວ່າ ໂຄສະນາການເຄື່ອນໄຫວວຽກງານຂອງສານດ້ວຍຮູບການຕ່າງໆ ເຊັ່ນ ການພິມຈຳໜ່າຍ, ແຈກຢາຍ, ບຳລຸງ, ປັບປຸງ, ແຜນວາດ, ຂັ້ນຕອນການດຳເນີນຄະດີຂອງສານ, ໂຄສະນາຜ່ານວິທະຍຸ, ໂທລະພາບ, ໜັງສືພິມ ແລະ ເວັບໄຊຂອງສານປະຊາຊົນສູງສຸດ. ໃນນັ້ນເພິ່ນຢາກໃຫ້ຕື່ມຄຳວ່າ ໂດຍມີກົນໄກການປະສານງານສົມທົບກັບບັນດາສື່ ຫຼືວ່າກົນໄກການປະສານງານກັບຄະນະໂຄສະນາອົບຮົມສູນກາງພັກ, ເນື່ອງຈາກວ່າຜ່ານມາເຫັນວ່າວຽກງານໂຄສະນາຂອງສານປະຊາຊົນ ເຫັນວ່າຍັງບໍ່ທັນກວ້າງຂວາງເທົ່າທີ່ຄວນ. ພາຍຫຼັງວຽກງານຖະແຫຼງຂ່າວມາຂຶ້ນກັບຄະນະໂຄສະນາອົບຮົມສູນກາງພັກ ກໍໄດ້ມີການປະສານສົມທົບກັບວຽກງານການປະສານງານກັບທຸກພາກສ່ວນໃນການໂຄສະນາ ເພື່ອໃຫ້ປະຊາຊົນໄດ້ເຂົ້າເຖິງວຽກງານກົດໝາຍຫຼາຍຂຶ້ນ, ເຮັດໃຫ້ເຂົາເຈົ້າມີຄວາມເຊື່ອໝັ້ນໃນການຕັດສິນໃຈເຂົ້າເຖິງວຽກງານດັ່ງກ່າວ. ຜ່ານມາກໍເຫັນວ່າຍັງມີໜ້ອຍ. ເລື່ອງແຜນງານທີ 3 ໂຄງການທີ 4 ທີ່ໄດ້ມີເນື້ອໃນວ່າ ໂຄສະນາການເຄື່ອນໄຫວວຽກງານຂອງສານໂດຍຮູບການຕ່າງໆ ເຊັ່ນ ການພິມຈຳໜ່າຍ, ແຈກຢາຍ, ບຳລຸງ, ປັບປຸງ, ແຜນວາດ, ຂັ້ນຕອນການດຳເນີນຄະດີຂອງສານ, ໂຄສະນາຜ່ານວິທະຍຸ, ໂທລະພາບ, ໜັງສືພິມ ແລະ ເວັບໄຊຂອງສານປະຊາຊົນ. ໂດຍໃນນັ້ນ ຂ້າພະເຈົ້າຢາກໃຫ້ຕື່ມໃສ່ວ່າ ໂດຍມີກົນໄກປະສານສົມທົບກັບບັນດາສື່ ຫຼືວ່າໃຫ້ໃສ່ໂດຍປະສານສົມທົບ ຫຼືວ່າມີກົນໄກປະສານງານກັບຄະນະໂຄສະນາອົບຮົມສູນກາງພັກ. ເພ ເພາະວ່າຂ້າພະເຈົ້າຍົກບັນຫານີ້ຂຶ້ນນີ້ໄດ້ບໍ່? ເນື່ອງຈາກວ່າໄລຍະຜ່ານມາເຫັນໄດ້ວ່າວຽກງານໂຄສະນາພວກເຮົາກໍຍັງບໍ່ກວ້າງຂວາງ. ພາຍຫຼັງວຽກງານຖະແຫຼງຂ່າວໄດ້ມາຂຶ້ນກັບໂຄສະນາ, ພວກເຮົາກໍໄດ້ພະຍາຍາມປະສານງານກັບທຸກພາກສ່ວນໃນການໂຄສະນາ ເພື່ອໃຫ້ປະຊາຊົນໄດ້ເຂົ້າເຖິງວຽກງານກົດໝາຍໃຫ້ຫຼາຍຂຶ້ນ ແລ້ວກໍເຮັດໃຫ້ເຂົາເຈົ້າໄດ້ມີຄວາມເຊື່ອໝັ້ນ ແລ້ວກໍໃນການຕັດສິນ ກໍຄືໃນການເຂົ້າເຖິງຂອງວຽກງານ ເພາະວ່າຜ່ານມາເຫັນວ່າຍັງມີໜ້ອຍຫຼາຍເນາະ. ອັນນີ້ຂ້າພະເຈົ້າຢາກຂໍມີຄຳເຫັນຕໍ່ສານຄືແນວນັ້ນ. ຕໍ່ກັບອົງການໄອຍະການປະຊາຊົນສູງສຸດ ໃນນີ້ໄດ້ນອນຢູ່ໃນແຜນງານທີ 4 ໂຄງການທີ 7 ຖືວ່າເປັນໂຄງການປັບປຸງລະບົບຂໍ້ມູນຂ່າວສານວາລະສານຂອງອົງການໄອຍະການປະຊາຊົນສູງສຸດ. ຜ່ານມາໄດ້ມີການປະສານສົມທົບກັບໂທລະພາບແຫ່ງຊາດ, ເຊິ່ງໄດ້ມີລາຍການລັດແຫ່ງກົດໝາຍ, ເຫັນວ່າປະຊາຊົນໄດ້ເຂົ້າເຖິງຮັບຮູ້ເນື້ອໃນລັດແຫ່ງກົດໝາຍ ເຊັ່ນ ກົດໝາຍມີຈັກສະບັບ, ການເຂົ້າເຖິງແນວໃດ, ການຮ້ອງຟ້ອງແນວໃດ, ຄະດີເດັກແນວໃດ, ຄະດີແພ່ງ, ຄະດີອາຍາແນວໃດຕ່າງໆ. ຂໍໃຫ້ເພີ່ມເຕີມເນື້ອໃນທີ່ເກັບກຳຂ່າວ, ບົດຄວາມ ເພື່ອລົງໃນໜັງສືພິມ, ໂທລະພາບ, ວາລະສານ ແລະ ຈັດພິມເອກະສານ ໂດຍມີກົນໄກ ແລະ ການປະສານງານສົມທົບກັບບັນດາສື່ທີ່ຂຶ້ນກັບຄະນະໂຄສະນາອົບຮົມສູນກາງພັກ. ການໄອຍະການກໍເຊັ່ນດຽວກັນ, ຢູ່ໃນນີ້ກໍນອນຢູ່ໃນແຜນງານທີ 4 ໂຄງການທີ 7 ເນາະ, ເຊິ່ງເປັນໂຄງການປັບປຸງລະບົບຂໍ້ມູນຂ່າວສານວາລະສານຂອງໄອຍະການນີ້. ອັນນີ້ກໍເຊັ່ນດຽວກັນ, ເພາະວ່າໄອຍະການໄລຍະຜ່ານມາແມ່ນນີ້ແມ່ນສົມທົບກັບໂທລະພາບແຫ່ງຊາດ ໄດ້ມີລາຍການລັດແຫ່ງກົດໝາຍ, ເຫັນໄດ້ວ່າປະຊາຊົນກໍໄດ້ເຂົ້າເຖິງ ແລ້ວກໍໄດ້ຮັບຮູ້ເນາະ ການລັດແຫ່ງກົດໝາຍຄືແນວໃດ, ມີກົດໝາຍແນວໃດ, ມີຈັກສະບັບແນວໃດ, ເຂົ້າເຖິງແນວໃດ, ຮ້ອງຟ້ອງແບບໃດ, ຄະດີເດັກແນວໃດ ຫຼືວ່າຄະດີແພ່ງ, ຄະດີອາຍາ ອີ່ຫຍັງຕ່າງໆນັ້ນເນາະ. ອັນນີ້ກໍເປັນລັກສະນະຄືແນວນັ້ນ. ຂ້າພະເຈົ້າກໍຢາກມີຄຳເຫັນ ກໍຄືສະເໜີໄປພ້ອມໆກັນ. ຄືຢູ່ໃນນີ້ ຂ້າພະເຈົ້າກໍຢາກໃຫ້ຕື່ມໃສ່ວ່າເນາະ, ຢູ່ໃນເນື້ອໃນມີວ່າເກັບກຳຂ່າວເນາະ ແລ້ວກໍບົດຄວາມເພື່ອລົງສະເໜີ ເພື່ອລົງໜັງສືພິມ, ອອກໂທລະພາບ, ວາລະສານ ແລະ ຈັດພິມເອກະສານໄອຍະການເປັນປົກກະຕິ. ໂຕໃນຫັ້ນ ຂ້າພະເຈົ້າຢາກສະເໜີໃຫ້ຕື່ມກໍເຊັ່ນດຽວກັນວ່າ ໂດຍມີກົນໄກ ແລະ ປະສານສົມທົບກັບບັນດາສື່ ຫຼືວ່າກັບຄະນະໂຄສະນາອົບຮົມສູນກາງພັກ. ແລະ ໃນນັ້ນເນາະ ອັນທີສອງ ຢູ່ໃນໄອຍະການນີ້ ຂ້າພະເຈົ້າກໍຢາກໃຫ້ສືບຕໍ່ ໄອຍະການນີ້ຢາກໃຫ້ສືບຕໍ່ຈັດຕັ້ງປະຕິບັດລາຍການຂອງລັດແຫ່ງກົດໝາຍນີ້ ເພາະວ່າຂ້າພະເຈົ້າເຫັນໄດ້ວ່າລາຍການດັ່ງກ່າວນີ້ມີຄວາມໝາຍສຳຄັນຫຼາຍ ແລະ ກໍໄດ້ລົງເຖິງປະຊາຊົນ. ນອກຈາກນັ້ນ ໂທລະພາບ ນອກຈາກທີ່ວ່າອອກວິທະຍຸ ເຮົາຍັງມີເພຈເນາະ, ພາຍຫຼັງມີລາຍການ ມີເພຈ ແລ້ວກໍໂຄສະນາຊ່ວຍຕື່ມເນາະ ໃນການລົງໂຄສະນາ ເພາະວ່າວຽກງານໂຄສະນາພວກເຮົາກໍມີຄວາມສຳຄັນຫຼາຍ. ພ້ອມນັ້ນ ທ່ານນາງ ວິລະວອນ ພັນທະວົງ ຍັງຢາກເນັ້ນໃຫ້ທາງອົງການໄອຍະການປະຊາຊົນສູງສຸດ ສືບຕໍ່ຈັດຕັ້ງປະຕິບັດລາຍການລັດແຫ່ງກົດໝາຍ, ເຫັນວ່າລາຍການດັ່ງກ່າວມີຄວາມໝາຍສຳຄັນ ແລະ ລົງເຖິງປະຊາຊົນ. ສຳລັບພາກບ່າຍໃນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ໄດ້ພິຈາລະນາວຽກງານຂອງສະພາແຫ່ງຊາດ ໂດຍເລັງໃສ່ແຜນການເຄື່ອນໄຫວວຽກງານ 5 ປີຕໍ່ໜ້າ ແລະ ແຜນການສ້າງປັບປຸງກົດໝາຍ ເພື່ອຮັບປະກັນການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ. ກອງປະຊຸມພາຍໃຕ້ການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ທ່ານນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ ຕາງໜ້າຄະນະປະຈຳສະພາແຫ່ງຊາດ ຂຶ້ນລາຍງານການເຄື່ອນໄຫວວຽກງານຂອງສະພາແຫ່ງຊາດຊຸດທີ 9. 5 ປີທີ່ຜ່ານມາ, ສະພາແຫ່ງຊາດໄດ້ປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງຕົນ ຕາມລັດຖະທຳມະນູນ ແລະ ກົດໝາຍວາງອອກຢ່າງຕັ້ງໜ້າ ດ້ວຍຄວາມຮັບຜິດຊອບສູງ. ດ້ານນິຕິບັນຍັດໄດ້ມີການພິຈາລະນາຮັບຮອງການສ້າງ ແລະ ປັບປຸງກົດໝາຍທັງໝົດ 87 ສະບັບ, ການຕົກລົງບັນຫາສຳຄັນພື້ນຖານຂອງປະເທດຊາດ, ໄດ້ມີການຕິດຕາມກວດກາການຈັດຕັ້ງປະຕິບັດໂຄງການທົດລອງຂຸດຄົ້ນແຮ່ທາດ, ບັນຫາເສັ້ນທາງຄົມມະນາຄົມຂົນສົ່ງ ແລະ ຫົວຂໍ້ອື່ນໆ. ພ້ອມນີ້ກໍໄດ້ມີການເຄື່ອນໄຫວວຽກງານການຕ່າງປະເທດ, ໂດຍໄດ້ເອົາໃຈໃສ່ໃນການສ້າງຄວາມເຂັ້ມແຂງໃຫ້ແກ່ສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນຂັ້ນແຂວງ ແລະ ພະນັກງານລັດຖະກອນ, ເພື່ອເປັນການຍົກລະດັບການປະຕິບັດວຽກງານໃຫ້ມີປະສິດທິພາບ ແລະ ເພື່ອໃຫ້ສືບຕໍ່ຜັນຂະຫຍາຍວິໄສທັດຂອງສະພາແຫ່ງຊາດຮອດປີ 2030 ທີ່ວ່າ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຮັບປະກັນໃຫ້ມີກົດໝາຍເປັນລະບົບຄົບຖ້ວນໃນທຸກຂະແໜງການ, ຮັບປະກັນສິດທິພື້ນຖານຂອງພົນລະເມືອງ, ຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍທີ່ສັກສິດ ແລະ ເຂັ້ມງວດ, ແນໃສ່ສ້າງຄວາມໝັ້ນຄົງໃຫ້ແກ່ລັດປະຊາທິປະໄຕປະຊາຊົນ ໃຫ້ເປັນລັດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນ. ດັ່ງນັ້ນ, ສະພາແຫ່ງຊາດຊຸດທີ 10 ນີ້ ຈຶ່ງໄດ້ມີການກຳນົດແຜນການເຄື່ອນໄຫວວຽກງານ 5 ປີ, ໂດຍຈະເອົາໃຈໃສ່ໃນການຈັດຕັ້ງປະຕິບັດຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ໂຄງການການເມືອງສະບັບທີ 3 ຂອງພັກ, ລັດຖະທຳມະນູນ, ກົດໝາຍ, ມະຕິກອງປະຊຸມສະພາແຫ່ງຊາດ ຫັນເປັນນິຕິກຳໃຕ້ກົດໝາຍ, ເປັນແຜນການ, ແຜນງານ, ໂຄງການສະພາແຫ່ງຊາດ, ສືບຕໍ່ປັບປຸງກົງຈັກການຈັດຕັ້ງພາຍໃນສະພາແຫ່ງຊາດ, ປັບປຸງລະບົບກົນໄກການປະສານງານລະຫວ່າງສະພາແຫ່ງຊາດກັບລັດຖະບານ ແລະ ພາກສ່ວນທີ່ກ່ຽວຂ້ອງ, ຍົກລະດັບຄວາມຮັບຜິດຊອບໃນການປະຕິບັດໜ້າທີ່ການເມືອງຂອງສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນຂັ້ນແຂວງ ແລະ ວິຊາການທີ່ເປັນເສນາທິການ, ເພີ່ມທະວີການຕິດຕາມກວດກາ ແລະ ຊຸກຍູ້ການຈັດຕັ້ງປະຕິບັດລັດຖະທຳມະນູນ, ກົດໝາຍ, ມະຕິຂອງສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງໃຫ້ເປັນຮູບປະທຳ. ເອົາໃຈໃສ່ໃນການຄົ້ນຄວ້າ ແລະ ປັບປຸງນິຕິກຳຂອງສະພາແຫ່ງຊາດໃຫ້ສອດຄ່ອງ, ສືບຕໍ່ສູ້ຊົນນຳໃຊ້ງົບປະມານພື້ນຖານປະຢັດມັດທະຍັດ, ເພີ່ມທະວີການຮ່ວມມືຂອງສະພາແຫ່ງຊາດກັບບັນດາປະເທດເພື່ອນມິດ. ເພື່ອເປັນການສືບຕໍ່ຜັນຂະຫຍາຍວິໄສທັດຂອງສະພາແຫ່ງຊາດຮອດປີ 2030 ທີ່ວ່າ ສປປ ລາວ ຮັບປະກັນໃຫ້ມີກົດໝາຍເປັນລະບົບຄົບຖ້ວນໃນທຸກຂະແໜງການ, ຮັບປະກັນສິດທິພື້ນຖານຂອງພົນລະເມືອງ, ຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍທີ່ສັກສິດ ແລະ ເຂັ້ມງວດ, ແນໃສ່ສ້າງລັດປະຊາທິປະໄຕປະຊາຊົນໃຫ້ເປັນລັດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນ. ດັ່ງນັ້ນ, ສະພາແຫ່ງຊາດຊຸດທີ 10 ຈຶ່ງໄດ້ກຳນົດແຜນການທິດທາງວຽກງານໃນ 5 ປີ ເພື່ອເປັນບ່ອນອີງໃຫ້ແກ່ການເຄື່ອນໄຫວວຽກງານຂອງສະພາແຫ່ງຊາດ ແລະ ສະມາຊິກສະພາແຫ່ງຊາດຊຸດທີ 10, ຮັບປະກັນການປະຕິບັດສິດ ແລະ ໜ້າທີ່ຕາມກົດໝາຍ, ຕອບສະໜອງຄວາມຮຽກຮ້ອງຕ້ອງການໃນການຄຸ້ມຄອງລັດ, ຄຸ້ມຄອງສັງຄົມໂດຍກົດໝາຍ, ສອດຄ່ອງກັບແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10. ຈາກນັ້ນ, ທ່ານ ກອງແກ້ວ ໄຊສົງຄາມ ຮອງປະທານສະພາແຫ່ງຊາດ ຕາງໜ້າຄະນະປະຈຳສະພາແຫ່ງຊາດ ໄດ້ລາຍງານແຜນການສ້າງ ແລະ ປັບປຸງກົດໝາຍ 5 ປີຂອງສະພາແຫ່ງຊາດຊຸດທີ 10 ຜ່ານການຄົ້ນຄວ້າ, ສັງລວມໜັງສືສະເໜີ ແລະ ການຢັ້ງຢືນຄວາມກຽມພ້ອມຂອງບັນດາອົງການທີ່ມີສິດສະເໜີສ້າງ ແລະ ປັບປຸງກົດໝາຍ, ໃນນັ້ນມີກົດໝາຍຈຳນວນ 90 ສະບັບ, ສ້າງໃໝ່ 19 ສະບັບ, ປັບປຸງ 71 ສະບັບ, ໃນນີ້ຂົງເຂດການປົກຄອງ ແລະ ຍຸຕິທຳມີ 10 ສະບັບ, ສ້າງໃໝ່ 4 ສະບັບ, ປັບປຸງ 6 ສະບັບ ແລະ ຂົງເຂດເສດຖະກິດມີ 49 ສະບັບ, ສ້າງໃໝ່ 11 ສະບັບ, ປັບປຸງ 38 ສະບັບ, ຂົງເຂດວັດທະນະທຳສັງຄົມມີ 25 ສະບັບ, ສ້າງໃໝ່ 3 ສະບັບ, ປັບປຸງ 22 ສະບັບ ແລະ ຂົງເຂດປ້ອງກັນຊາດປ້ອງກັນຄວາມສະຫງົບມີ 6 ສະບັບ, ສ້າງໃໝ່ 1 ສະບັບ, ປັບປຸງ 5 ສະບັບ. ອີງຕາມຈຳນວນຮ່າງກົດໝາຍທີ່ໄດ້ກຳນົດແຜນການສ້າງ ແລະ ປັບປຸງກົດໝາຍປະຈຳປີຂອງຄະນະປະຈຳສະພາແຫ່ງຊາດຊຸດທີ 10 ນັ້ນ ເຫັນວ່າມີຈຳນວນຫຼາຍ, ເຊິ່ງການຈັດຕັ້ງປະຕິບັດແຜນການສ້າງ ແລະ ປັບປຸງກົດໝາຍ 5 ປີຂອງສະພາແຫ່ງຊາດຊຸດທີ 9 ໃນໄລຍະຜ່ານມານັ້ນ ບໍ່ສາມາດບັນລຸຜົນສຳເລັດຕາມແຜນການສ້າງ ແລະ ປັບປຸງກົດໝາຍ. ດັ່ງນັ້ນ, ຈຶ່ງສະເໜີວ່າຄວນໃຫ້ມີກອງປະຊຸມສະໄໝວິສາມັນເພື່ອພິຈາລະນາຮັບຮອງເອົາກົດໝາຍເປັນອັນສະເພາະ. ພາຍຫຼັງຮັບຟັງການລາຍງານແລ້ວ, ບັນດາສະມາຊິກສະພາແຫ່ງຊາດໄດ້ພ້ອມກັນປະກອບຄຳຄິດຄຳເຫັນຕໍ່ກັບການກຳນົດທິດທາງແຜນການເຄື່ອນໄຫວວຽກງານ 5 ປີຕໍ່ໜ້າ, ແຜນການສ້າງ ແລະ ປັບປຸງກົດໝາຍຂອງສະພາແຫ່ງຊາດ ເພື່ອຮັບປະກັນໃນການຈັດຕັ້ງປະຕິບັດໃຫ້ບັນລຸຕາມແຜນການທີ່ກຳນົດໄວ້. ໃນວັນທີ 26 ມີນາ 2026 ຢູ່ທີ່ສຳນັກງານຄະນະພົວພັນຕ່າງປະເທດສູນກາງພັກ ໄດ້ຈັດພິທີປະກາດພະນັກງານຂັ້ນສູນກາງຄຸ້ມຄອງອອກພັກການຮັບອຸດໜູນບຳນານ. ເຂົ້າຮ່ວມໃນພິທີມີສະຫາຍ ບົວເຫຼືອ ພັນດານຸວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ. ໃນພິທີ ສະຫາຍ ເກີລໍ ຢາງກໍ ຫົວໜ້າກົມຈັດຕັ້ງພະນັກງານ ໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ສະບັບເລກທີ 1095/ຄລສພ ລົງວັນທີ 29 ທັນວາ 2025 ວ່າດ້ວຍການອະນຸມັດໃຫ້ສະຫາຍ ຄຳພັນ ອັນລະວັນ ຫົວໜ້າຫ້ອງການຄະນະພົວພັນຕ່າງປະເທດສູນກາງພັກ, ເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳລາຊະອານາຈັກໄທ ອອກພັກການຮັບອຸດໜູນບຳນານຕາມກົດໝາຍວ່າດ້ວຍພະນັກງານລັດຖະກອນ. ໃນໂອກາດນີ້ ສະຫາຍ ບຸນເຫຼືອ ພັນດານຸວົງ ໄດ້ມີຄຳເຫັນວ່າ ການອອກພັກຜ່ອນຮັບອຸດໜູນບຳນານ ໝາຍເຖິງການເຮັດສຳເລັດໜ້າທີ່ການເມືອງຢ່າງສຸດກົກສຸດປາຍ, ເຊິ່ງຖືເປັນກຽດອັນສູງສົ່ງຂອງສະຫາຍ ທີ່ໄດ້ປະກອບສ່ວນປະຕິບັດໜ້າທີ່ຕະຫຼອດໄລຍະຜ່ານມາ, ທັງເປັນແບບຢ່າງທີ່ດີໃຫ້ແກ່ພະນັກງານ. ການຈັດຕັ້ງຈຶ່ງໄດ້ປະຕິບັດນະໂຍບາຍໃຫ້ສອດຄ່ອງກັບກົດໝາຍວ່າດ້ວຍພະນັກງານລັດຖະກອນ, ເຊິ່ງເປັນກົດເກນທີ່ພະນັກງານທຸກຂັ້ນຕ້ອງໄດ້ຮັບການຈັດຕັ້ງປະຕິບັດ ພາຍຫຼັງເຮັດສຳເລັດການປະຕິບັດໜ້າທີ່ການເມືອງ. ໄດ້ມີພິທີປະກາດຍົກຍ້າຍພະນັກງານການນຳຂັ້ນສູງໄປຮັບໜ້າທີ່ໃໝ່ ຈາກກະຊວງວັດທະນະທຳ ແລະ ການທ່ອງທ່ຽວ ໄປຮັບໜ້າທີ່ໃໝ່ຢູ່ຄະນະໂຄສະນາອົບຮົມສູນກາງພັກ. ພິທີດັ່ງກ່າວໄດ້ຈັດຂຶ້ນວັນທີ 25 ມີນາຜ່ານມາ ທີ່ຫໍວັດທະນະທຳແຫ່ງຊາດ. ເຂົ້າຮ່ວມມີສະຫາຍ ນາງ ສວນສະຫວັນ ວິຍະເກດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ. ໃນພິທີຕາງໜ້າຄະນະຈັດຕັ້ງສູນກາງພັກ ໄດ້ຜ່ານຄຳສັ່ງຂອງກົມການເມືອງສູນກາງພັກ ວ່າດ້ວຍການຍົກຍ້າຍພະນັກງານການນຳຂັ້ນສູງໄປຮັບໜ້າທີ່ໃໝ່, ໂດຍອີງຕາມມະຕິຂອງກົມການເມືອງສູນກາງພັກ ສະບັບເລກທີ 031/ກມສພ ລົງວັນທີ 3 ມັງກອນ 2018 ວ່າດ້ວຍວຽກງານຄຸ້ມຄອງພະນັກງານ. ອີງຕາມຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ຄັ້ງວັນທີ 6 ຫາວັນທີ 8 ມັງກອນ 2026, ອີງຕາມການຕົກລົງຂອງກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 2 ສະໄໝທີ 12 ຄັ້ງວັນທີ 3 ຫາວັນທີ 5 ມີນາ 2026. ກົມການເມືອງສູນກາງພັກເຫັນດີຍົກຍ້າຍສະຫາຍ ວັນສີ ກົວມົວ ກຳມະການສູນກາງພັກ, ຮອງເລຂາຄະນະບໍລິຫານງານພັກ ກະຊວງວັດທະນະທຳ ແລະ ການທ່ອງທ່ຽວ ໄປຮັບໜ້າທີ່ໃໝ່ຢູ່ຄະນະໂຄສະນາອົບຮົມສູນກາງພັກ. ໃນໂອກາດນີ້ ສະຫາຍນາງ ສວນສະຫວັນ ວິຍະເກດ ກໍໄດ້ໂອ້ລົມ, ເຊິ່ງສະຫາຍໄດ້ສະແດງຄວາມຊົມເຊີຍຕໍ່ສະຫາຍທີ່ໄດ້ຮັບການຍົກຍ້າຍໄປຮັບໜ້າທີ່ໃໝ່, ເຊິ່ງສະແດງໃຫ້ເຫັນເຖິງຄວາມເຊື່ອໝັ້ນໄວ້ວາງໃຈຂອງຂັ້ນເທິງ ທີ່ເຫັນວ່າໄລຍະຜ່ານມາສາມາດນຳພາຊີ້ນຳ ສ້າງໄດ້ຜົນງານຫຼາຍດ້ານ, ຍ້ອນມີຄວາມບຸກບືນ ຝຶກຝົນຫຼໍ່ຫຼອມຕົນເອງຂອງສະຫາຍຢ່າງຕັ້ງໜ້າ, ສາມາດເປັນແບບຢ່າງທີ່ດີໃຫ້ແກ່ມະຫາຊົນ, ຈົນກາຍເປັນການນຳຂັ້ນສູງທີ່ມີບົດບາດ, ມີບົດຮຽນ ແລະ ປະສົບການໃນການນຳພາຊີ້ນຳເຮັດສຳເລັດໜ້າທີ່ການເມືອງເປັນຢ່າງດີ. ເພື່ອເປັນການອະນຸລັກ ແລະ ສົ່ງເສີມຮີດຄອງປະເພນີວັດທະນະທຳອັນດີງາມຂອງຊາດ, ສະມາຄົມຫັດຖະກຳລາວໄດ້ຈັດກິດຈະກຳວາງສະແດງພາຍໃຕ້ຫົວຂໍ້ ຮີດສົມມາປີໃໝ່ລາວ ແລະ ວິຖີຊີວິດການເປັນຢູ່ ພ້ອມດ້ວຍຕະຫຼາດນັດບູຮານ, ເຊິ່ງໄດ້ຈັດຂຶ້ນໃນວັນທີ 25 ຫາ 31 ມີນາ 2026 ນີ້ ທີ່ຕຳໜັກຜ້າໄໝບູຮານ ບ້ານຊຽງຍືນ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ໃຫ້ກຽດເຂົ້າຮ່ວມເປີດພິທີໂດຍທ່ານປ້າ ນາລີ ສີສຸລິດ ພັນລະຍາປະທານປະເທດ, ປະທານຄະນະທີ່ປຶກສາສະມາຄົມຫັດຖະກຳລາວ. ເຂົ້າຮ່ວມງານຄັ້ງນີ້ມີທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ມີບັນດາການນຳພາກລັດ, ອົງການຈັດຕັ້ງສາກົນປະຈຳລາວ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານນາງ ສຸວິຕາ ປະເສີດ ປະທານສະມາຄົມຫັດຖະກຳລາວ ໄດ້ກ່າວວ່າ ເພື່ອເປັນການປະກອບສ່ວນເຂົ້າໃນຂະບວນການອະນຸລັກຮັກສາມູນເຊື້ອວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊາດ ທີ່ເຄີຍປະຕິບັດກັນມາແຕ່ບູຮານະການ, ທາງສະມາຄົມຫັດຖະກຳລາວ ຈຶ່ງໄດ້ຈັດງານວາງສະແດງດັ່ງກ່າວນີ້ຂຶ້ນ ແລະ ປະກອບມີຫຼາຍກິດຈະກຳ ເຊັ່ນ ເວທີເສວະນາພາຍໃຕ້ຫົວຂໍ້ ຮີດສົມມາຂໍພອນປີໃໝ່ລາວ, ຈຳລອງງານບາສີສູ່ຂວັນປີໃໝ່ລາວຕາມຮີດຄອງ, ຈຳລອງແຫ່ຕົ້ນດອກໄມ້, ການສາທິດການເຮັດໝາກເບັງ, ເຮັດພາຂວັນ, ການຕົບພະທາຍປີໃໝ່ລາວ, ການສະແດງສິລະປະວັນນະຄະດີພື້ນເມືອງ. ພ້ອມດຽວກັນນັ້ນ, ພາຍໃນງານຍັງຈະມີການວາງສະແດງຜະລິດຕະພັນຫັດຖະກຳລາວ ແລະ ອາຫານພື້ນເມືອງລາວຫຼາຍກວ່າ 50 ຮ້ານ, ໃນນີ້ມີຮ້ານຫັດຖະກຳລາວຈຳນວນ 36 ຮ້ານ ທີ່ມາຈາກບັນດາຕ່າງແຂວງ ເຊັ່ນ ແຂວງຫົວພັນ, ແຂວງຊຽງຂວາງ, ແຂວງຫຼວງພະບາງ, ແຂວງເຊກອງ, ແຂວງສະຫວັນນະເຂດ ແລະ ນະຄອນຫຼວງວຽງຈັນເອງ. ງານໃນຄັ້ງນີ້ບໍ່ພຽງແຕ່ເປັນການສືບທອດຮີດຄອງປະເພນີອັນດີງາມ ທີ່ປະຊາຊົນລາວເຄີຍປະຕິບັດກັນມາແຕ່ບູຮານະການແລ້ວນັ້ນ, ແຕ່ຍັງເປັນການເປີດໂຕແຫຼ່ງທ່ອງທ່ຽວນ້ອຍໆແຫ່ງໃໝ່, ນັ້ນກໍຄືງານວາງສະແດງຂາຍສິນຄ້າຫັດຖະກຳ ແລະ ອາຫານພື້ນເມືອງລາວ, ເຊິ່ງແຫຼ່ງທ່ອງທ່ຽວດັ່ງກ່າວມີຊື່ວ່າ ວິຖີຕະຫຼາດລາວບູຮານ, ເຊິ່ງຈະຈັດຂຶ້ນທຸກໆ 3 ວັນທ້າຍອາທິດ ຄື ວັນສຸກ, ວັນເສົາ ແລະ ວັນອາທິດ ທີ່ຕຳໜັກຜ້າໄໝບູຮານ ບ້ານຊຽງຍືນ ເມືອງຈັນທະບູລີ ນະຄອນຫຼວງວຽງຈັນນັ້ນເອງ ທ່ານຜູ້ຊົມ. ໂອ້ ເປັນງານທີ່ໜ້າສົນໃຈຢ່າງຍິ່ງເນາະ. ເຈົ້າ. ຕັ້ງແຕ່ທີ 25 ຮອດທີ 31 ເຈົ້າ ມີນາ. ພ້ອມດຽວກັນນັ້ນເພິ່ນກະຖືວ່າເປັນການເປີດສະຖານທີ່ທ່ອງທ່ຽວອີກແຫ່ງໃໝ່ ຄືເພິ່ນຈະເປີດໃນທຸກໆທ້າຍອາທິດ ກໍຄືຈະມີວັນສຸກ, ວັນເສົາ ແລະ ວັນອາທິດຂອງທຸກໆອາທິດນັ້ນເອງ ທ່ານຜູ້ຊົມ. ມານະຄອນຫຼວງວຽງຈັນ ຫຼືວ່າມາລາວ ຕ້ອງໄດ້ມາແວ່ຢ້ຽມຊົມ. ເຈົ້າ. ເຈົ້າ. ມາອີກງານໜຶ່ງທີ່ວ່າໜ້າສົນໃຈເຊັ່ນກັນ, ທາງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ຈັດງານສົ່ງເສີມການເປັນຜູ້ນຳແມ່ຍິງຄັ້ງທີ 5. ທ່ານນາງ ວາລີ ເວດສະພົງ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ກ່າວວ່າ ເພື່ອແນໃສ່ການສ້າງຄວາມເຂັ້ມແຂງໃຫ້ແມ່ຍິງ ແລະ ສົ່ງເສີມບົດບາດຍິງຊາຍໃຫ້ແກ່ບັນດາພະນັກງານພາກລັດ, ຫົວໜ່ວຍທຸລະກິດ, ກຸ່ມສະມາຄົມທຸລະກິດ ແລະ ສັງຄົມ. ດັ່ງນັ້ນ, ຈຸດປະສົງຂອງງານຄັ້ງນີ້ ແມ່ນເພື່ອເປັນການສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 116 ປີ, ເປັນການເພີ່ມທະວີຄວາມສາມັກຄີ ແລະ ສ້າງສາຍສຳພັນລະຫວ່າງໜ່ວຍແມ່ຍິງສະພາການຄ້າ ແລະ ອຸດສາຫະກຳແຫ່ງຊາດ ກັບໜ່ວຍແມ່ຍິງບັນດາອົງການອ້ອມຂ້າງ ທັງພາກລັດ ແລະ ພາກທຸລະກິດ, ລວມໄປເຖິງຄູ່ຮ່ວມພັດທະນາ ໄດ້ມີບົດບາດໃນເວທີສົນທະນາລະດັບສູງ ແລະ ລະດັບວິຊາການໃນຫຼາກຫຼາຍຫົວຂໍ້ທີ່ເປັນປະໂຫຍດແກ່ສັງຄົມ, ພ້ອມທັງເປັນການເຜີຍແຜ່ ແລະ ເສີມສ້າງຄວາມຮູ້ຄວາມສາມາດໃຫ້ແກ່ຜູ້ປະກອບການຍິງຍຸກໃໝ່. ການສຳມະນາແລກປ່ຽນໃນຄັ້ງນີ້ໄດ້ມີເວທີສົນທະນາໃຫ້ຄວາມຮູ້ຈາກຄະນະນຳກະຊວງ ແລະ ຂະແໜງການທີ່ກ່ຽວຂ້ອງ, ໂດຍສະເພາະແມ່ນກ່ຽວກັບຄວາມສຳຄັນຂອງການມີໜ່ວຍງານແມ່ຍິງໃນອົງກອນທຸລະກິດ, ການເຊື່ອມສານບົດບາດຍິງຊາຍ ແລະ ສິ່ງທ້າທາຍຂອງແມ່ຍິງຕໍ່ວຽກງານການນຳພາໃນຍຸກໃໝ່, ການດຳເນີນທຸລະກິດໃນຍຸກດິຈິຕອນ, ການເຂົ້າເຖິງແຫຼ່ງທຶນ ແລະ ອີກຫຼາກຫຼາຍຫົວຂໍ້ທີ່ສຳຄັນ. ນອກນັ້ນ, ພາຍໃນງານຍັງມີການວາງສະແດງສິນຄ້າທີ່ເປັນຜະລິດຕະພັນລາວ ແລະ ຂາຍສິນຄ້າ, ໂດຍສະເພາະແມ່ນຜະລິດຕະພັນຈາກກົງການສົ່ງເສີມຜູ້ປະກອບການຍິງ ແລະ ຫົວໜ່ວຍທຸລະກິດຕ່າງໆ, ເຊິ່ງມີສິນຄ້າທີ່ເຂົ້າມາຮ່ວມງານຫຼາຍກວ່າ 50 ຮ້ານ. ງານຄັ້ງນີ້ກໍຈັດຂຶ້ນໃນວັນທີ 26 ມີນາທີ່ຜ່ານມາ. ເຈົ້າ, ທ່ານຜູ້ຊົມ, ໄປທີ່ປະຊາຊົນບ້ານຕາດທອງ ແລະ ບ້ານຈັນສະຫວ່າງ ຄຸ້ມ 194 ຂອງເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ທີ່ໄດ້ຮັບຜົນກະທົບຈາກພາຍຸລະດູຮ້ອນ ກໍຄືຝົນຕົກໜັກ, ກໍຄືຝົນໝາກເຫັບຕົກໜັກນັ້ນເອງ ໃສ່ເຮືອນຊານເຮັດໃຫ້ເສຍຫາຍ. ເພິ່ນກໍໄດ້ຮັບການຊ່ວຍເຫຼືອຈາກທາງຜູ້ປະກອບການ ກໍຄືຜູ້ອຳນວຍການຕະຫຼາດໂນນຄໍນັ້ນເອງ. ເພິ່ນໄດ້ນຳເອົາເຄື່ອງອຸປະໂພກບໍລິໂພກມາຊ່ວຍເຫຼືອ ລວມມູນຄ່າ 80 ລ້ານກວ່າກີບ. ດັ່ງທີ່ພວກເຮົາຮູ້ກັນແລ້ວວ່າ ໃນເວລາປະມານ 16 ໂມງ 00 ຫາ 17 ໂມງ 00 ຂອງວັນທີ 22 ມີນາ 2026 ທີ່ຜ່ານມາ, ມີຫຼາຍບ້ານຂອງເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ຮັບຜົນກະທົບຈາກພາຍຸລະດູຮ້ອນ, ຝົນໝາກເຫັບຕົກໃສ່ກະທັນຫັນຢ່າງຮ້າຍແຮງ, ສົ່ງຜົນໃຫ້ມີເຮືອນຊານຂອງພໍ່ແມ່ປະຊາຊົນເປ່ເພເສຍຫາຍຢ່າງໜັກໜ່ວງ ແລະ ໃນວັນທີ 24 ຫາ 25 ມີນາ 2026 ນີ້, ທ່ານນາງ ແສງແກ້ວ ວົງພະຈັນ ອຳນວຍການຕະຫຼາດໂນນຄໍ ພ້ອມດ້ວຍທີມງານ ໄດ້ນຳເອົາເຄື່ອງໄປຊ່ວຍເຫຼືອປະຊາຊົນບ້ານຕາດທອງ ແລະ ບ້ານຈັນສະຫວ່າງ ຄຸ້ມ 194 ເມືອງສີໂຄດຕະບອງ, ເຊິ່ງເຄື່ອງຊ່ວຍເຫຼືອໃນຄັ້ງນີ້ປະກອບມີເຂົ້າສານ, ໝີ່ສຳເລັດຮູບ, ນ້ຳດື່ມ, ຊີ້ນໝູ, ຜັກ, ໝາກໄມ້ ແລະ ເງິນສົດຈຳນວນໜຶ່ງ ໄປມອບໃຫ້ແກ່ປະຊາຊົນ ເພື່ອແກ້ໄຂບັນເທົາທຸກໃນເບື້ອງຕົ້ນ, ລວມມູນຄ່າທັງໝົດ 80 ລ້ານກວ່າກີບ. ອຳນວຍການຕະຫຼາດໂນນຄໍ ຕາງໜ້າຫຸ້ນສ່ວນຈັດສັນຕະຫຼາດໂນນຄໍ ຕາງໜ້າແມ່ຄ້າຊາວຂາຍຕະຫຼາດໂນນຄໍ ຂໍເປັນກຽດມາມອບຂອງບໍລິຈາກ ເປັນຕົວແທນແຫຼະເນາະ ມາມອບຂອງບໍລິຈາກ ຊ່ອຍບັນເທົາອັນຄວາມທຸກຍາກ ຜູ້ປະສົບໄພອັນໝາກເຫັບເກີດມື້ວັນທີ 22 ຕອນແລງເນາະ ຕອນບ່າຍກະບໍ່ມີໃຜເນາະ ເອົາຮູ້ເຫດການລ່ວງໜ້າວ່າອຸທົກກະໄພມັນຊິເກີດຂຶ້ນມາ. ເຖິງວ່າຂອງຝາກເຮົາຫັ້ນນະ ຊິບໍ່ໄດ້ຫຼາຍ ຂອງບໍລິຈາກອາດຈະບໍ່ທົ່ວເຖິງ ຫຼືວ່າທົ່ວເຖິງກໍບໍ່ຮູ້ ເພາະວ່າເຮົາບໍ່ໄດ້ຢູ່ໃນຈຸດນີ້ ແຕ່ວ່າກໍຢາກເຊີນຊວນໃຫ້ອັນຜູ້ທີ່ວ່າມາບໍ່ທັນຮອດບ້ານຕາດທອງເນາະ ແຕ່ວ່າໃກ້ໆເດີ ບ້ານຕາດທອງຫັ້ນນະ ແຕ່ວ່າດີໃຈຫຼາຍ ມື້ນີ້ວ່າໄດ້ເຂົ້າມາຮອດ ໃຈທັງທີມງານໂທລະພາບແຫ່ງຊາດທີ່ເປັນຕົວແທນປະຊາຊົນ ຂອບໃຈທາງພາກສ່ວນພາກລັດທີ່ເພິ່ນເອົາໃຈໃສ່ ແລ້ວກໍຕາງໜ້າໃຫ້ແມ່ຄ້າຊາວຂາຍ ຂອບອົກຂອບໃຈທາງໂທລະພາບແຫ່ງຊາດທີ່ໄດ້ເປັນສື່ກາງ ໄດ້ນຳເຄື່ອງອຸປະໂພກບໍລິໂພກມາເຖິງມືປະຊາຊົນ. ຂອບອົກຂອບໃຈຫຼາຍໆ ດີໃຈຫຼາຍໆ ຂອບໃຈ. ບ້ານຕາດທອງເປັນບ້ານໜຶ່ງທີ່ໄດ້ຮັບຜົນກະທົບຈາກພາຍຸລະດູຮ້ອນ, ຝົນໝາກເຫັບຕົກໃສ່ຢ່າງກະທັນຫັນຮ້າຍແຮງ, ສົ່ງຜົນໃຫ້ມີເຮືອນຊານເປ່ເພເສຍຫາຍຢ່າງໜັກໜ່ວງ, ເຊິ່ງເຮັດໃຫ້ຫຼັງຄາເຮືອນ, ລົດ, ເຄື່ອງໃຊ້ໃນຄົວເຮືອນຈຳນວນໜຶ່ງໄດ້ຮັບຜົນເສຍຫາຍເປັນຈຳນວນຫຼາຍ. ສະບາຍດີ, ກ່ອນອື່ນໝົດກໍຕ້ອງຂໍຂອບໃຈທີມງານໂທລະພາບແຫ່ງຊາດລາວທີ່ວ່າມາຮອດມາເຖິງໃນມື້ນີ້. ມື້ນີ້ຂ້າພະເຈົ້ານີ້ຮູ້ສຶກປື້ມປີຕິ ແລະກະນ້ຳຕາເກືອບໄຫຼໃນມື້ນີ້ເນາະ, ເຫັນທີມງານອຳນວຍການຕະຫຼາດໂນນຄໍລົງມາມອບເຄື່ອງຊ່ວຍເຫຼືອຢູ່ໃນເຮືອນຂ້າພະເຈົ້າ ຢູ່ໃນພື້ນທີ່ຕາງໜ້າເນາະ, ມອບໃຫ້ກັບປະຊາຊົນ. ມື້ນີ້ຂໍຂອບໃຈຫຼາຍໆເດີເນາະ ທີ່ເລັງເຫັນເຖິງຜົນກະທົບ ເຫັນຄວາມເດືອດຮ້ອນຂອງປະຊາຊົນ. ມື້ນີ້ກະບໍ່ວ່າຈະເປັນນ້ຳໃຊ້ເນາະ ເປັນໝີ່ ເປັນຜັກກະຫຼ່ຳປີຢູ່ໃນຕະຫຼາດເນາະ, ເພິ່ນນຳເອົາມາແຕ່ຕະຫຼາດໂນນຄໍເນາະ, ກໍຂໍຂອບໃຈຫຼາຍໆເດີເນາະ. ມີເຂົ້າພ້ອມເນາະ, ໝີ່ກະຈຳນວນຫຼາຍເລີຍເນາະ, ມີເຂົ້າມີອີ່ຫຍັງ ປະຊາຊົນກໍມາເອົາ. ປ້ານ້ອຍແບບເຫັນແບບນ້ຳຕາໄຫຼເລີຍເນາະ. ຂໍຂອບໃຈເດີທີມງານທີ່ວ່າມາຊ່ອຍເຫຼືອໃນຄັ້ງນີ້. ຂໍອວຍພອນໃຫ້ເຈົ້າຂອງຕະຫຼາດໂນນຄໍ ຫຼືວ່າອຳນວຍການຕະຫຼາດໂນນຄໍເນາະ, ຂໍໃຫ້ມີສຸຂະພາບແຂງແຮງ ລ່ຳລວຍ ລ່ຳລວຍເດີ. ຝາກໄປອຸດໜູນເພິ່ນແດ່ເດີ, ຕະຫຼາດໂນນຄໍຂາຍຜັກກະຖືກໆ, ຝາກອຸດໜູນແດ່ເດີ. ຂອບໃຈຫຼາຍໆເດີ. ຂອບໃຈເພິ່ນເດີ ອັນວ່າ ອັນທີ່ການນຳເພິ່ນມາຊ່ອຍເນາະ, ຂໍຂອບອົກຂອບໃຈເນາະ. ຄົນນີ້ເອົາແຕ່ນ້ຳນີ້ ມີຕູ້ໄດ້ໝີ່ແດ່ ໄດ້ກະຫຼ່ຳແດ່ ນ້ຳ. ຂອບໃຈຫຼາຍໆ ເພິ່ນເອົາໃຫ້ນະ. ດີໃຈ ດີໃຈ ເນາະ ມາໃຫ້ພວກເຮົານີ້ ພວກເຮົາຂອບອົກຂອບໃຈຫຼາຍໆ. ຕອນນີ້ກໍຂໍໃຫ້ພວກເຈົ້ານີ້ອາຍຸໝັ້ນຂວັນຍືນເດີ ຊ່ວຍເບິ່ງແຍງພວກເຮົາເດີ ຂອບໃຈຫຼາຍໆ. ຈາກສະພາບເປັນຄືແນວນັ້ນ, ທາງອຳນາດການປົກຄອງບ້ານເມືອງ ກໍຄືນະຄອນຫຼວງວຽງຈັນ ກໍໄດ້ພ້ອມກັນຂຸ້ນຂ້ຽວໄປຊ່ວຍເຫຼືອປະຊາຊົນທີ່ໄດ້ຮັບຜົນກະທົບດັ່ງກ່າວ. ສ່ວນບັນຫາເລື່ອງໄຟຟ້າ ແມ່ນສາມາດສ້ອມແປງ, ຕິດຕັ້ງ ແລະ ນຳໃຊ້ໄດ້ເປັນປົກກະຕິ 100 ສ່ວນຮ້ອຍ. ມາຕໍ່ທີ່ການນຳສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ລົງຊຸກຍູ້ມອບເຄື່ອງຊ່ວຍເຫຼືອໃຫ້ກອງພັນໃຫຍ່ ຈ.11 ແລະ ຄອບຄົວທີ່ຖືກຜົນກະທົບຈາກພາຍຸໝາກເຫັບ. ວັນທີ 25 ມີນາຜ່ານມາ ທີ່ສະໂມສອນໃຫຍ່ກອງພັນໃຫຍ່ ຈ.11 ທ່ານ ທອງລີ ສີສຸລິດ ກຳມະການສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ພ້ອມດ້ວຍຄະນະໄພພິບັດ ໄດ້ລົງພື້ນທີ່ມອບເຄື່ອງຊ່ວຍເຫຼືອໃຫ້ແກ່ກອງພັນໃຫຍ່ ຈ.11 ໃຫ້ກຽດຕ້ອນຮັບໂດຍທ່ານພັນເອກ ຄຳສາຍ ມຸນດວງສິງ ເລຂາຄະນະພັກ, ຫົວໜ້າການເມືອງກອງພັນໃຫຍ່ ຈ.11 ພ້ອມດ້ວຍຄະນະ. ການລົງຊຸກຍູ້ ແລະ ມອບເຄື່ອງຊ່ວຍເຫຼືອໃນຄັ້ງນີ້ ກໍເພື່ອເປັນການຢຽວຢາຈິດໃຈນາຍ ແລະ ພົນທະຫານທີ່ຖືກຜົນກະທົບຈາກພາຍຸໝາກເຫັບຕົກຢ່າງໜັກໜ່ວງໃນວັນທີ 22 ມີນາທີ່ຜ່ານມາ. ນອກນີ້ກໍເພື່ອເປັນການສ້າງຂວັນກຳລັງໃຈຈາກເຫດການດັ່ງກ່າວ ທີ່ສົ່ງຜົນກະທົບທາງດ້ານຊັບສິນຢ່າງຫຼວງຫຼາຍ, ເຊິ່ງການຊ່ວຍເຫຼືອມີນ້ຳດື່ມ ແລະ ເງິນຈຳນວນໜຶ່ງເນາະ ລວມມູນຄ່າ 52 ລ້ານກີບ. ໄດ້ມອບກະເບື້ອງມຸງຫຼັງຄາໃຫ້ກັບຫ້ອງການຊາວໜຸ່ມກອງທັບ ກະຊວງປ້ອງກັນປະເທດ ລວມມູນຄ່າ 25 ລ້ານກີບ. ພິເສດການລົງຊຸກຍູ້ມອບເຄື່ອງຊ່ວຍເຫຼືອໃນຄັ້ງນີ້ ຍັງໄດ້ມອບກະເບື້ອງໃຫ້ສີ່ຄອບຄົວຂອງພະນັກງານສູນກາງຊາວໜຸ່ມທີ່ຖືກໄພພິບັດຈາກພາຍຸໃນຄັ້ງນີ້ ລວມມູນຄ່າທັງໝົດ 78 ລ້ານກີບ. ເປັນກຽດມອບໂດຍທ່ານ ທອງລີ ສີສຸລິດ ກຳມະການສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ. ສິ່ງໜຶ່ງທີ່ຂາດບໍ່ໄດ້ເອກະສານຫຼັງຈາກພາຍຸກໍຄືໄຟຟ້າ ເຈົ້າ ທີ່ເປ່ເພເສຍຫາຍ. ເພາະສະນັ້ນ ທາງລັດວິສາຫະກິດໄຟຟ້າລາວ ຝ່າຍຄຸ້ມຄອງລະບົບໄຟຟ້າພາກກາງ ສາຂານະຄອນຫຼວງວຽງຈັນ 1 ໄດ້ລະດົມທີມງານສະເພາະກິດເຂົ້າສ້ອມແປງຢ່າງຮີບດ່ວນ ໂດຍປະຈຳການຕະຫຼອດ 24 ຊົ່ວໂມງ ເພື່ອຟື້ນຟູໃຫ້ກັບມາໄດ້ໃຊ້ໄຟຟ້າໄດ້ປົກກະຕິຢ່າງເດີມນັ້ນເອງ. ທ່ານຜູ້ຊົມ, ພາຍຸລະດູຮ້ອນທີ່ເກີດຂຶ້ນໃນວັນທີ 22 ມີນາ 2026 ໄດ້ສ້າງຄວາມເສຍຫາຍຕໍ່ລະບົບຕາຂ່າຍໄຟຟ້າ ແລະ ເຮືອນພັກຂອງປະຊາຊົນໃນຫຼາຍບ້ານຂອງເມືອງສີໂຄດຕະບອງ. ແຕ່ຫຼັງຈາກລະບົບດັ່ງກ່າວນັ້ນເກີດຂຶ້ນມາ, ທີມງານສ້ອມແປງເພິ່ນກໍໄດ້ເລັ່ງສ້ອມແປງຢ່າງເຕັມກຳລັງຕະຫຼອດ 3 ວັນ, ເຊິ່ງປັດຈຸບັນລະບົບໄຟຟ້າໃນເຂດທີ່ໄດ້ຮັບຜົນກະທົບນັ້ນກໍສາມາດກັບມາສະໜອງໄຟຟ້າໄດ້ແລ້ວ 100 ສ່ວນຮ້ອຍ, ເຊິ່ງລັດວິສາຫະກິດໄຟຟ້າລາວ ຝ່າຍຄຸ້ມຄອງລະບົບໄຟຟ້າພາກກາງ ສາຂານະຄອນຫຼວງ 1 ໄດ້ລະດົມທີມງານສະເພາະກິດເຂົ້າສ້ອມແປງຢ່າງຮີບດ່ວນ ໂດຍປະຈຳການຕະຫຼອດ 24 ຊົ່ວໂມງ ເພື່ອຟື້ນຟູລະບົບຕາຂ່າຍໄຟຟ້າທີ່ໄດ້ຮັບຄວາມເສຍຫາຍ, ເຊິ່ງເພິ່ນໄດ້ລະດົມໄປຈຳນວນ 80 ຄົນໃນການສ້ອມແປງໃນຄັ້ງນີ້. ໄພພິບັດໃນຄັ້ງນີ້ໄດ້ສົ່ງຜົນກະທົບຕໍ່ 10 ບ້ານໃນເມືອງສີໂຄດຕະບອງ ເຊັ່ນ ບ້ານໂນນແກ້ວ, ບ້ານວຽງຄຳ, ບ້ານຈຳປາ, ບ້ານຕາດທອງ, ບ້ານໂພນສົມບູນ, ບ້ານຈັນສະຫວ່າງ, ບ້ານໜອງແຕ່ງ ແລະ ບ້ານໃກ້ຄຽງ. ເພື່ອເລັ່ງຟື້ນຟູລະບົບໄຟຟ້າ, ທາງລັດວິສາຫະກິດໄຟຟ້າລາວຍັງໄດ້ປະສານກັບບໍລິສັດທີ່ສ້າງຕິດຕັ້ງໄຟຟ້າພາກເອກະຊົນ ເພື່ອສົ່ງທີມງານເຂົ້າມາຊ່ວຍເຫຼືອ, ລວມທັງໝົດແມ່ນ 80 ຄົນ, ເຮັດວຽກຢ່າງຕໍ່ເນື່ອງ. ພາຍຫຼັງປະຕິບັດງານໄດ້ເປັນເວລາ 3 ວັນ, ນັບແຕ່ວັນທີ 22 ຈົນເຖິງວັນທີ 25 ມີນາ 2026 ທີ່ຜ່ານມາ, ປັດຈຸບັນແມ່ນສາມາດຟື້ນຟູ ແລະ ສະໜອງໄຟຟ້າໃຫ້ແກ່ປະຊາຊົນໃນເຂດທີ່ເສຍຫາຍກັບມາຊົມໃຊ້ໄດ້ແລ້ວ 100 ສ່ວນຮ້ອຍ. ພ້ອມກັນນີ້, ທີມງານຍັງຈະຄົງປະຈຳການສ້ອມແປງຢູ່ອີກຕະຫຼອດ 24 ຊົ່ວໂມງ ຢູ່ຫ້ອງການບ້ານວຽງຄຳ ຈົນເຖິງວັນທີ 28 ມີນາ 2026. ລັດວິສາຫະກິດໄຟຟ້າລາວຂໍອະໄພຕໍ່ປະຊາຊົນສຳລັບຄວາມບໍ່ສະດວກໃນໄລຍະຜ່ານມາ. ສຳລັບຄອບຄົວໃດທີ່ຍັງບໍ່ມີໄຟຟ້າໃຊ້ ຫຼື ພົບບັນຫາການໃຫ້ບໍລິການບໍ່ພຽງພໍ ຫຼືວ່າຂາດຕອນຈັ່ງໃດ ກໍຂໍໃຫ້ແຈ້ງໄປຍັງຈຸດທີ່ຕັ້ງ ກໍຄືຫ້ອງການບ້ານ ຫຼືວ່າໂທສາຍດ່ວນ 1199 ໄດ້ຕະຫຼອດ 24 ຊົ່ວໂມງ. ຄືນັບຕັ້ງແຕ່ມື້ເກີດເຫດພຸ້ນແຫຼະ ເຈົ້າ ເພິ່ນກໍຮັບຮູ້ແລ້ວວ່າພາຍຸມາຮຸນແຮງແບບນີ້ນີ້ ເຮົາຕ້ອງເລີ່ມຕົ້ນດ້ວຍການແກ້ໄຂຈຸດໃດກ່ອນ ເຈົ້າ ເນາະ ແລ້ວກໍພະຍາຍາມເລັ່ງແກ້ໄຂໂດຍຮີບດ່ວນ ເພື່ອໃຫ້ໄດ້ນຳໃຊ້ໄຟຟ້າກັບມາໄວໂດຍປົກກະຕິຫັ້ນ. ແລ້ວບັດນີ້ ສາຍທານນ້ຳໃຈ ຄືພວກເຮົາເວົ້າແລ້ວວ່າມີຫຼາຍພາກສ່ວນ ແມ່ນແລ້ວ ຫຼາຍພາກສ່ວນ ຍື່ນມືໃຫ້ມາຊ່ວຍເຫຼືອປະຊາຊົນຜູ້ທີ່ໄດ້ຮັບຜົນກະທົບໃນຄັ້ງນີ້ ທັງພາກລັດເນາະ ພາກເອກະຊົນ ແລ້ວກໍປະຊາຊົນດ້ວຍກັນເອງກໍໄດ້ໃຫ້ການຊ່ວຍເຫຼືອເປັນເຫື່ອແຮງ ເຈົ້າ ກໍມີ ເຈົ້າ. ກໍອາດຈະຊ້າໄປແດ່ເນາະ ແຕ່ວ່າເພິ່ນກໍຄ່ອຍໆເລັ່ງໃຫ້ການຊ່ວຍເຫຼືອ ເພື່ອບັນເທົາທຸກໃນຄັ້ງນີ້. ແຕ່ພວກເຮົາກໍຕ້ອງໄດ້ຕິດຕາມຕື່ມເດ້ເນາະ. ເຈົ້າ. ເພາະວ່າຍາມນີ້ກໍຮູ້ນຳກັນແລ້ວວ່າ ພາຍຸມັກຈະເຂົ້າມາ ເວລາຈະເຂົ້າປີໃໝ່ລາວພວກເຮົານີ້ນະ ບາງປີກໍມາຫຼາຍຫົວສົມຄວນ ມາແຮງມາຄ່ອຍແຕກຕ່າງກັນໄປ. ແຕ່ພາຍຸໝາກເຫັບນີ້ຫຼາຍ ຮອບຫຼາຍປີໄດ໋ ທີ່ວ່າມີໜ່ວຍໃຫຍ່ປານນີ້ຫັ້ນນະ. ແຕ່ທີ່ຮູ້ມາແມ່ນກໍຫາກໍເຄີຍພົບເຫັນຄືກັນ. ເຈົ້າ. ພວກເຮົານີ້ອາຍຸຫຼັກ 40 ປີນີ້ກໍຍັງວ່າ ຍັງຫາກໍເຫັນໜ່ວຍໃຫຍ່ປານນີ້ເນາະ. ເຈົ້າ. ແຕ່ພວກເຮົາກໍຕ້ອງລະມັດລະວັງໄວ້ເນາະ ແລ້ວກໍກຽມຮັບມືກັບໄພພິບັດທີ່ອາດຈະເກີດຂຶ້ນໃນຕໍ່ໜ້າເນາະ. ວັນນີ້ພວກເຮົາມາຕໍ່ທີ່ຂ່າວທ້ອງຖິ່ນອີກຈຳນວນໜຶ່ງທີ່ໜ້າສົນໃຈ ໄປທາງແຂວງບໍລິຄຳໄຊ. ກອງບັນຊາການທະຫານແຂວງບໍລິຄຳໄຊໄດ້ຈັດຕັ້ງພິທີປາຖະກະຖາຫວນຄືນມູນເຊື້ອ ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ ແລະ ລະນຶກເຖິງວັນເສຍສະຫຼະຊີວິດ ແລະ ເສຍສະຫຼະເລືອດເນື້ອເພື່ອປະເທດຊາດ ໃນຄົບຮອບ 80 ປີ. ເປັນກຽດຂຶ້ນປາຖະກະຖາຫວນຄືນວັນສຳຄັນດັ່ງກ່າວ ໂດຍແມ່ນສະຫາຍພັນເອກ ພິລະວັນ ພິມເຮືອງສີ ຄະນະພັກກອງບັນຊາການ, ຫົວໜ້າຫ້ອງການເມືອງທະຫານແຂວງບໍລິຄຳໄຊ, ມີຄະນະພັກກອງບັນຊາການ, ພະແນກການ, ພະນັກງານຫຼັກແຫຼ່ງອົງການຫ້າຫ້ອງ, ກົມກອງອ້ອມຂ້າງເຂົ້າຮ່ວມ. ສະຫາຍພັນເອກ ພິລະວັນ ພິມເຮືອງສີ ໄດ້ຍົກໃຫ້ເຫັນເຖິງມູນເຊື້ອແຫ່ງການກຳເນີດເຕີບໃຫຍ່ຂະຫຍາຍຕົວ, ມູນເຊື້ອແຫ່ງການຕໍ່ສູ້ເພື່ອປົດປ່ອຍປະເທດຊາດ ແລະ ການຊີ້ນຳນຳພາອັນສະຫຼາດສ່ອງໃສຂອງພັກໃນໄລຍະຜ່ານມາຈົນຮອດປັດຈຸບັນ. ພັກປະຊາຊົນປະຕິວັດລາວໄດ້ຮັບການສ້າງຕັ້ງຂຶ້ນໃນວັນທີ 22 ມີນາ 1955 ຢູ່ເຂດຖານທີ່ໝັ້ນປະຕິວັດ ແຂວງຫົວພັນ, ໂດຍແມ່ນປະທານໄກສອນ ພົມວິຫານ ເປັນຜູ້ນຳພາສູງສຸດຂອງພັກ. ໄດ້ກຳເນີດເກີດຂຶ້ນທ່າມກາງແປວໄຟຂອງສົງຄາມຕໍ່ຕ້ານຈັກກະພັດຜູ້ຮຸກຮານ ແລະ ລຸກແລ່ງຕີນມືປະຕິການຂາຍຊາດຢ່າງໂຫດຮ້າຍປ່າເຖື່ອນ. ພັກໄດ້ນຳພາປວງຊົນລາວທັງຊາດຕໍ່ສູ້ຕ້ານກັບຈັກກະພັດຜູ້ຮຸກຮານ ແລະ ຕີນມືປະຕິການເພື່ອປົດປ່ອຍປະເທດຊາດ, ນຳເອົາຄວາມເປັນເອກະລາດ, ອິດສະຫຼະພາບ, ສິດເປັນເຈົ້າຂອງປະເທດຊາດອັນແທ້ຈິງມາສູ່ປະເທດຊາດ ແລະ ປະຊາຊົນລາວບັນດາເຜົ່າ, ສາມາດລົບລ້າງລະບອບສັກດິນາ ພ້ອມທັງສະຖາປະນາປະເທດເປັນສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍໃນວັນທີ 2 ທັນວາ 1975. ນັບແຕ່ນັ້ນມາ ປະຊາຊົນລາວບັນດາເຜົ່າໄດ້ກາຍເປັນເຈົ້າຂອງປະເທດຊາດ, ມີສິດສະເໝີພາບ, ມີເອກະລາດ, ອຳນາດອະທິປະໄຕ, ພື້ນແຜ່ນດິນອັນຄົບຖ້ວນໄວ້ໃຫ້ໝັ້ນຄົງ ແລະ ຍາມໃດພັກເຮົາກໍໄດ້ຍຶດໝັ້ນຖືເອົາສອງໜ້າທີ່ຍຸດທະສາດທີ່ສຳຄັນ ຄືປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ເພື່ອເຮັດໃຫ້ປະເທດຊາດມີຄວາມສະຫງົບ, ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມເປັນລະບຽບຮຽບຮ້ອຍ, ເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ ແລະ ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນລາວທັງຊາດໄດ້ຮັບການປັບປຸງຍົກລະດັບຊີວິດການເປັນຢູ່ດີຂຶ້ນເປັນກ້າວໆ. ຈາກນັ້ນຍັງໄດ້ຫວນຄືນເຖິງມູນເຊື້ອວັນນັກຮົບເສຍອົງຄະ ແລະ ວັນເສຍສະຫຼະຊີວິດເພື່ອປະເທດຊາດ. ເມື່ອຫວນຄືນກ່ອນໜ້ານີ້ 80 ປີ ຄືວັນທີ 21 ມີນາ 1946 ເປັນວັນທີ່ພວກຈັກກະພັດລ່າເມືອງຂຶ້ນ ໄດ້ສ້າງໂສກນາດຕະກຳໃຫ້ກັບພໍ່ແມ່ປະຊາຊົນລາວບັນດາເຜົ່າ. ເຫດການທີ່ສຳຄັນທີ່ຄົນລາວບໍ່ອາດລືມລົງໄດ້ ນັ້ນກໍແມ່ນເຫດການທີ່ນັກຮົບປ້ອງກັນຕົວເມືອງທ່າແຂກ ແຂວງຄຳມ່ວນ, ບັນດານັກຮົບຜູ້ທີ່ພິລະທານ ທີ່ໄດ້ອຸທິດຊີວິດຕົນເອງ, ເສຍສະຫຼະເລືອດເນື້ອເພື່ອປະເທດຊາດ, ຕໍ່ສູ້ຕ້ານພວກຈັກກະພັດຕ່າງດ້າວທີ່ເຂົ້າມາຮຸກຮານ ແລະ ຍຶດຄອງປະເທດລາວ. ເຮັດໃຫ້ບັນດານັກຮົບປະຕິວັດຫຼາຍສະຫາຍໄດ້ຮັບບາດເຈັບ, ເສຍອົງຄະ ແລະ ເສຍຊີວິດ. ເຫດການໃນຄັ້ງນັ້ນ, ພວກລ່າເມືອງຂຶ້ນແບບເກົ່າ ໄດ້ເຂັ່ນຂ້າປະຊາຊົນລາວຜູ້ບໍລິສຸດດ້ວຍວິທີທີ່ໂຫດຮ້າຍປ່າເຖື່ອນ, ເຮັດໃຫ້ມີຜູ້ໄດ້ຮັບບາດເຈັບ ແລະ ເສຍຊີວິດເປັນຈຳນວນຫຼວງຫຼາຍ. ໃນບັ້ນຮົບປ້ອງກັນຕົວເມືອງທ່າແຂກ ຍັງເປັນວັນສາມັກຄີຊ່ວຍເຫຼືອຕໍ່ສູ້ດ້ວຍເລືອດເນື້ອເປັນຕາຍນຳກັນລະຫວ່າງສອງຊາດລາວຫວຽດນາມ ອ້າຍນ້ອງ ທີ່ໄດ້ພ້ອມກັນຕໍ່ສູ້ຢ່າງພິລະທານ, ບໍ່ຍອມຈຳນົນຕໍ່ຕ້ານກັບພວກຈັກກະພັດຕ່າງດ້າວທີ່ເຂົ້າມາຮຸກຮານປະເທດລາວ ແລະ ຄວາມສາມັກຄີພິເສດຮັກແພງສອງອ້າຍນ້ອງລາວຫວຽດນາມ, ຫວຽດນາມລາວ ບໍ່ມີມື້ຈືດຈາງລົງໄດ້. ດັ່ງນັ້ນຈຶ່ງໄດ້ຖືເອົາວັນທີ 21 ມີນາ 1946 ເປັນວັນຄຽດແຄ້ນຂອງປະຊາຊົນລາວ, ວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດ. ໄປຕໍ່ທີ່ກອງປະຊຸມຄະນະກຳມະການປົກຄອງແຂວງໄຊຍະບູລີ ປະຈຳ 3 ເດືອນຕົ້ນປີ 2026. ທີ່ຫ້ອງປະຊຸມຫ້ອງວ່າການແຂວງໄຊຍະບູລີ ໄດ້ເປີດກອງປະຊຸມຄະນະກຳມະການປົກຄອງແຂວງປະຈຳເດືອນມີນາ ແລະ ສະຫຼຸບການຈັດຕັ້ງປະຕິບັດວຽກງານ 3 ເດືອນຕົ້ນປີ 2026. ພາຍໃຕ້ການເປັນປະທານຂອງທ່ານ ດວງຕາ ໄຊວຸດ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງໄຊຍະບູລີ, ມີບັນດາທ່ານຮອງປະທານຄະນະກຳມະການປົກຄອງແຂວງ, ກຳມະການປະຈຳພັກແຂວງ, ກຳມະການພັກແຂວງ, ຫົວໜ້າພະແນກການ, ອົງການ, ກົມກອງອ້ອມຂ້າງແຂວງ, ມີປະທານ, ຮອງປະທານຄະນະກຳມະການປົກຄອງເມືອງ 11 ເມືອງ ເຂົ້າຮ່ວມແບບເຊິ່ງໜ້າ ແລະ ທາງໄກ. ໃນກອງປະຊຸມ, ທ່ານ ດວງຕາ ໄຊວຸດ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງໄຊຍະບູລີ ໄດ້ກ່າວເປີດກອງປະຊຸມຄະນະກຳມະການປົກຄອງແຂວງ ປະຈຳເດືອນມີນາ ປີ 2026 ເຊິ່ງທ່ານໄດ້ກ່າວວ່າ ກອງປະຊຸມຄະນະກຳມະການປົກຄອງແຂວງປະຈຳເດືອນມີນາ ປີ 2026 ມີຄວາມໝາຍສຳຄັນ, ເປັນການສະຫຼຸບຕີລາຄາໃຫ້ເຫັນດ້ານດີດ້ານອ່ອນ ໃນການຈັດຕັ້ງປະຕິບັດວຽກງານທີ່ຜ່ານມາ, ເປັນການຕີລາຄາຄວາມຮັບຜິດຊອບຂອງຄະນະກຳມະການປົກຄອງຂັ້ນຕ່າງໆ ໃນການນຳພາຊີ້ນຳຈັດຕັ້ງປະຕິບັດບັນດາຄາດໝາຍຕ່າງໆ. ໃນກອງປະຊຸມໄດ້ຮັບຟັງການລາຍງານຜົນການຈັດຕັ້ງປະຕິບັດວຽກງານພົ້ນເດັ່ນຂອງຄະນະກຳມະການປົກຄອງແຂວງໄຊຍະບູລີ ປະຈຳ 3 ເດືອນຕົ້ນປີ 2026 ແລະ ປະຈຳເດືອນມີນາ ແລະ ທິດທາງແຜນການວຽກງານຈຸດສຸມ 9 ເດືອນທ້າຍປີ ແລະ ທິດທາງແຜນການປະຈຳເດືອນເມສາ ປີ 2026 ຜ່ານຮ່າງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 8 ແຕ່ປີ 2026 ຫາປີ 2030 ຂອງແຂວງໄຊຍະບູລີ. ໃນໄລຍະ 3 ເດືອນຜ່ານມາ, ແຂວງໄຊຍະບູລີໄດ້ເອົາໃຈໃສ່ປະຕິບັດແຜນລາຍຮັບ, ລາຍຈ່າຍງົບປະມານ ໂດຍການຫັນເປັນທັນສະໄໝເທື່ອລະກ້າວ, ສາມາດຈັດເກັບລາຍຮັບເຂົ້າງົບປະມານໄດ້ທັງໝົດ 700.75 ຕື້ກີບ, ເທົ່າກັບ 23.10 ສ່ວນຮ້ອຍຂອງແຜນການປີ. ໃນນີ້ ລາຍຮັບພູດສູນກາງ 389 ຕື້ກວ່າກີບ, ເທົ່າກັບ 28.76 ສ່ວນຮ້ອຍຂອງແຜນການປີ. ພ້ອມນີ້ຍັງໄດ້ສຸມໃສ່ຕິດຕາມຊຸກຍູ້ການຜະລິດເພື່ອຄ້ຳປະກັນສະບຽງອາຫານ ແລະ ຜະລິດເປັນສິນຄ້າສົ່ງອອກ ແລະ ສະໜອງໃຫ້ໂຮງງານປຸງແຕ່ງຂັ້ນຕົ້ນ ໄປຄຽງຄູ່ກັບການເຝົ້າລະວັງ ແລະ ການແກ້ໄຂການລະບາດພະຍາດສັດ, ສັດຕູພືດຕ່າງໆ. ສຳລັບການປູກເຂົ້ານາແຊງ ມີເນື້ອທີ່ແຜນການ 1,900 ເຮັກຕາ, ປັກດຳໄດ້ 1,831.33 ເຮັກຕາ, ເທົ່າກັບ 96.39 ສ່ວນຮ້ອຍ. ການປູກພືດລະດູແລ້ງ ເນື້ອທີ່ແຜນການ 16,299 ເຮັກຕາ, ປະຕິບັດໄດ້ 15,932.58 ເຮັກຕາ, ເທົ່າກັບ 97.75 ສ່ວນຮ້ອຍຂອງແຜນການ. ປັດຈຸບັນເກັບກູ້ໄດ້ 8,312.91 ເຮັກຕາ, ເທົ່າກັບ 52.18 ສ່ວນຮ້ອຍ. ຂຶ້ນທະບຽນອອກໃບຕາດິນ ແລະ ບັນທຶກຂໍ້ມູນເຂົ້າໃນລະບົບທັນສະໄໝໄດ້ 2,174 ຕອນ, ເທົ່າກັບ 116 ສ່ວນຮ້ອຍ. ຈາກນັ້ນ, ບັນດາຜູ້ເຂົ້າຮ່ວມກອງປະຊຸມໄດ້ພ້ອມກັນປະກອບຄຳຄິດຄຳເຫັນ ເພື່ອເຮັດໃຫ້ກອງປະຊຸມໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້. ມາຕໍ່ທີ່ກອງປະຊຸມຄະນະກຳມະການສາມຝ່າຍຂັ້ນແຂວງ ເພື່ອປ້ອງກັນການໃຊ້ແຮງງານເດັກຢູ່ແຂວງຫຼວງພະບາງ. ໄດ້ຈັດກອງປະຊຸມປຶກສາຫາລືວຽກງານຮ່ວມມືຂອງຄະນະກຳມະການສາມຝ່າຍຂັ້ນແຂວງ ພາຍໃຕ້ໂຄງການປົກປ້ອງເດັກເພື່ອປ້ອງກັນການໃຊ້ແຮງງານເດັກ ໂດຍເປັນປະທານຂອງທ່ານ ມີໄຊ ໄຊເກີ ຢາຈົງຕົວ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ມີພາກສ່ວນກ່ຽວຂ້ອງຈາກສູນກາງ, ຂັ້ນແຂວງ ແລະ ຂັ້ນເມືອງ ພ້ອມດ້ວຍຄະນະຮັບຜິດຊອບໂຄງການເຂົ້າຮ່ວມ. ກອງປະຊຸມຄັ້ງນີ້ເພື່ອປຶກສາຫາລື ແລະ ຊອກຫາມາດຕະການຮ່ວມກັນໃນການປົກປ້ອງເດັກ, ສຸມໃສ່ການປ້ອງກັນ ແລະ ຫຼຸດຜ່ອນບັນຫາການໃຊ້ແຮງງານເດັກຢູ່ແຂວງຫຼວງພະບາງໃຫ້ມີປະສິດທິຜົນສູງສຸດ, ໂດຍເນັ້ນໃສ່ເດັກຢູ່ເຂດຫ່າງໄກສອກຫຼີກ ພາຍໃນ 30 ບ້ານຂອງຫົກເມືອງ ຄື ເມືອງນ້ຳບາກ, ເມືອງງອຍ, ເມືອງວຽງຄຳ, ເມືອງໂພນທອງ, ເມືອງໂພນໄຊ ແລະ ເມືອງປາກແຊງ. ໂດຍມີກິດຈະກຳຮ່ວມກັບຄະນະກຳມະການສາມຝ່າຍຂັ້ນແຂວງ ຄື ຂະແໜງແຮງງານ, ກຳມະບານແຂວງ ແລະ ສະພາການຄ້າແຂວງ. ທ່ານ ມີໄຊ ໄຊເກີ ຢາຈົງຕົວ ໄດ້ມີຄຳເຫັນກ່າວວ່າ ບັນຫາການໃຊ້ແຮງງານເດັກແມ່ນສິ່ງທ້າທາຍລະດັບຊາດ ທີ່ສົ່ງຜົນກະທົບໂດຍກົງຕໍ່ການພັດທະນາທາງດ້ານຮ່າງກາຍ, ຈິດໃຈ ແລະ ການເຂົ້າເຖິງການສຶກສາຂອງເດັກ. ທາງພາກລັດກໍຄືກະຊວງແຮງງານ ແລະ ສະຫວັດດີການສັງຄົມ ຈຶ່ງໄດ້ຮ່ວມມືກັບອົງການຊ່ວຍເຫຼືອເດັກສາກົນປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໃຫ້ຄວາມສຳຄັນ ແລະ ມີຄວາມມຸ່ງໝັ້ນຢ່າງແຮງກ້າ ໃນການລຶບລ້າງການໃຊ້ແຮງງານເດັກໃນທຸກຮູບແບບ ໂດຍຜ່ານການສ້າງນິຕິກຳ ແລະ ກົນໄກການປົກປ້ອງ. ເຊິ່ງກອງປະຊຸມຄັ້ງນີ້ເປັນການເປີດໂອກາດໃນການສົນທະນາວາງແຜນຮ່ວມກັນລະຫວ່າງໂຄງການ ແລະ ຄະນະກຳມະການ, ໂດຍສະເພາະການອຳນວຍຄວາມສະດວກໃນການເຄື່ອນໄຫວວຽກງານ ແລະ ສ້າງຄວາມເຂັ້ມແຂງໃຫ້ແກ່ຄະນະກຳມະການສາມຝ່າຍ. ເພື່ອເປັນກົນໄກໃນການກວດກາຕິດຕາມສະພາບການຈ້າງງານ, ປົກປ້ອງແຮງງານ ແລະ ການປະຕິບັດນິຕິກຳທີ່ກ່ຽວຂ້ອງ, ແນວທາງໃນການຮັບມື ແລະ ວິທີການຫຼຸດຜ່ອນການໃຊ້ແຮງງານເດັກພາຍໃນແຂວງຫຼວງພະບາງ. ໃນກອງປະຊຸມຍັງໄດ້ຮັບຟັງການນຳສະເໜີເປົ້າໝາຍໂຄງການ ແລະ ກິດຈະກຳທົບທວນພາລະບົດບາດ, ສິດ ແລະ ໜ້າທີ່ໃນການຄຸ້ມຄອງແຮງງານເດັກ, ບັນຫາຂໍ້ກຳນົດ, ຂໍ້ຫ້າມ ແລະ ການປະກອບຄຳເຫັນກ່ຽວກັບພາລະບົດບາດຂອງຂະແໜງການທີ່ກ່ຽວຂ້ອງ. ເຊິ່ງບັນດາວຽກງານທີ່ຈະໄດ້ຈັດຕັ້ງປະຕິບັດ ແມ່ນອົງການຊ່ວຍເຫຼືອເດັກສາກົນປະຈຳແຂວງຫຼວງພະບາງ ເປັນເຈົ້າການຮ່ວມກັບພາກສ່ວນກ່ຽວຂ້ອງ, ໂດຍໄດ້ຮັບທຶນສະໜັບສະໜູນຈາກສະຫະພາບເອີຣົບ ຫຼື ອົງການ EU. ພິທີປະກາດນາມະຍົດສະຫະພັນກຳມະບານນະຄອນຫຼວງພະບາງ 5 ເປັນເຈົ້າປະຈຳປີ 2025. ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ຄຳຜຸຍ ສີຫານາດ ກຳມະການປະຈຳພັກນະຄອນ, ປະທານແນວລາວສ້າງຊາດນະຄອນຫຼວງພະບາງ, ມີສະຫາຍ ນາງ ວັນທອງ ຈັນທະວີສຸກ ກຳມະການພັກນະຄອນ, ປະທານສະຫະພັນກຳມະບານນະຄອນ, ມີບັນດາສະຫາຍຄະນະປະຈຳ, ພະນັກງານບຳນານທີ່ເປັນອະດີດການນຳຂອງນະຄອນຫຼວງພະບາງ, ຫົວໜ້າ, ຮອງຫົວໜ້າຫ້ອງການ, ພະນັກງານຫຼັກແຫຼ່ງຂອງນະຄອນ, ຄູອາຈານໂຮງຮຽນທົ່ວໃນນະຄອນຫຼວງພະບາງເຂົ້າຮ່ວມ. ສະຫາຍ ນາງ ບຸນທະວີ ຈິດຕະພອນ ຮອງປະທານສະຫະພັນກຳມະບານນະຄອນ ໄດ້ຜ່ານບົດສະຫຼຸບປະເມີນຜົນການຈັດຕັ້ງປະຕິບັດຂໍ້ແຂ່ງຂັນ 5 ເປັນເຈົ້າ ປະຈຳປີ 2025 ແລະ ວາງທິດທາງແຜນການປີ 2026 ຂອງສະຫະພັນກຳມະບານນະຄອນຫຼວງພະບາງ ເພື່ອປະຕິບັດຕາມເນື້ອໃນຂໍ້ແຂ່ງຂັນ 5 ເປັນເຈົ້າ ຂອງສູນກາງກຳມະບານລາວ ແລະ ສະຫະພັນກຳມະບານແຂວງ ໄດ້ກຳນົດໄວ້ໃຫ້ປາກົດຜົນເປັນຈິງ, ມີລັກສະນະກວ້າງຂວາງ, ເປັນຂະບວນຟົດຟື້ນ ແລະ ຕາມມາດຖານເງື່ອນໄຂຂັ້ນຕອນໄລຍະປີຜ່ານມາ, ສະຫະພັນກຳມະບານນະຄອນຫຼວງພະບາງ ໄດ້ຕັ້ງໜ້າເອົາໃຈໃສ່ ນຳພາຈັດຕັ້ງເຄື່ອນໄຫວຕາມພາລະບົດບາດ, ສິດ ແລະ ໜ້າທີ່ພາຍໃຕ້ການນຳພາຊີ້ນຳຢ່າງໃກ້ຊິດ, ຕິດແທດໂດຍກົງຈາກຄະນະປະຈຳພັກນະຄອນຫຼວງພະບາງ ແລະ ສະຫະພັນກຳມະບານແຂວງ ໃນການຈັດຕັ້ງຜັນຂະຫຍາຍບັນດາມະຕິຄຳສັ່ງ, ແຜນພັດທະນາເນື້ອໃນຂໍ້ແຂ່ງຂັນ 5 ເປັນເຈົ້າ. ສະຫະພັນກຳມະບານນະຄອນຫຼວງພະບາງ ເປັນອົງການຈັດຕັ້ງໜຶ່ງທີ່ນອນຢູ່ໃນອົງການຈັດຕັ້ງມະຫາຊົນຂອງນະຄອນຫຼວງພະບາງ, ເຄື່ອນໄຫວຢູ່ພາຍໃຕ້ການນຳພາຊີ້ນຳໂດຍກົງຮອບດ້ານ ອົງຄະນະພັກນະຄອນ ແລະ ຊີ້ນຳທາງດ້ານວິຊາການ ຈາກສະຫະພັນກຳມະບານແຂວງຫຼວງພະບາງ, ເຊິ່ງມີພາລະບົດບາດຕົ້ນຕໍໃນການປຸກລະດົມ, ເຕົ້າໂຮມຄວາມສາມັກຄີ, ໂຄສະນາສຶກສາອົບຮົມແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ມະຕິຄຳສັ່ງ, ຄຳແນະນຳ ແລະ ໜ້າທີ່ຂອງກຳມະບານ, ປົກປ້ອງສິດ ແລະ ຜົນປະໂຫຍດຂອງສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານພາຍໃນນະຄອນ. ສະຫະພັນກຳມະບານນະຄອນຫຼວງພະບາງ ມີພະນັກງານກຳມະບານອາຊີບທັງໝົດເກົ້າສະຫາຍ, ຍິງຫ້າສະຫາຍ. ໃນນີ້ມີອາສາສະໝັກໜຶ່ງສະຫາຍ, ປະກອບມີປະທານໜຶ່ງສະຫາຍ, ຮອງປະທານສອງສະຫາຍ, ປະກອບມີສາມໜ່ວຍງານ, ມີສະມາຊິກພັກເກົ້າສະຫາຍ, ຍິງຫົກສະຫາຍ, ມີຄະນະບໍລິຫານງານທັງໝົດ 21 ສະຫາຍ, ຍິງເກົ້າສະຫາຍ. ກອງປະຊຸມຄັ້ງນີ້ໄດ້ປະດັບຫຼຽນກາຜົນງານ 5 ປີຂອງສູນກາງສະຫະພັນກຳມະບານລາວ ໃຫ້ບຸກຄົນດີເດັ່ນຈຳນວນສີ່ສະຫາຍ, ຍິງສອງສະຫາຍ, ມອບໃບຢັ້ງຢືນ 5 ເປັນເຈົ້າ ມີ 54 ໜ່ວຍ, ມອບໃບຍ້ອງຍໍຂັ້ນສູນກາງສະຫະພັນກຳມະບານລາວ 54 ໜ່ວຍ, ມອບໃບຍ້ອງຍໍໃຫ້ບຸກຄົນດີເດັ່ນຈຳນວນ 734 ສະຫາຍ, ຍິງ 458 ສະຫາຍ. ຕອນທ້າຍກອງປະຊຸມຍັງໄດ້ຮັບຟັງການໂອ້ລົມຂອງສະຫາຍ ຄຳຜຸຍ ສີຫານາດ ເຊິ່ງສະຫາຍໄດ້ຕີລາຄາສູງຕໍ່ກັບບັນດາຜົນງານທີ່ສະຫະພັນກຳມະບານນະຄອນຫຼວງພະບາງ ແລະ ໜ່ວຍກຳມະບານຮາກຖານ, ສະມາຊິກກຳມະບານໃນທົ່ວນະຄອນ ຍາດມາໄດ້ໃນຕະຫຼອດໄລຍະ 5 ປີຜ່ານມາ. ສະຫາຍຍັງໄດ້ມີທິດຊີ້ນຳໃຫ້ສະຫະພັນກຳມະບານນະຄອນ ຈົ່ງພ້ອມກັນເພີ່ມທະວີຄວາມເອົາໃຈໃສ່ໃນການປະຕິບັດໜ້າທີ່ວຽກງານຂອງຕົນເອງ, ຄຽງບ່າຄຽງໄຫຼ່ກັບອົງການຈັດຕັ້ງມະຫາຊົນອື່ນໆຂອງນະຄອນຫຼວງພະບາງ, ແນໃສ່ຮັກສາສິດ ແລະ ຜົນປະໂຫຍດອັນຊອບທຳຂອງຊາວຜູ້ອອກແຮງງານໃນທົ່ວນະຄອນຫຼວງພະບາງໃຫ້ດີເດັ່ນກວ່າເກົ່າ. ໄດ້ມີພິທີປະກາດສ້າງຕັ້ງຕາແສງຫົວແຊ ຢູ່ເມືອງບາຈຽງຈະເລີນສຸກ ແຂວງຈຳປາສັກ. ພິທີດັ່ງກ່າວໄດ້ຈັດຂຶ້ນທີ່ຫ້ອງການບ້ານຫົວແຊ ເມືອງບາຈຽງຈະເລີນສຸກ ແຂວງຈຳປາສັກ ໂດຍການເປັນປະທານຂອງທ່ານນາງ ວາສະໜາ ສິລິມາ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງຈຳປາສັກ, ຜູ້ຊີ້ນຳວຽກງານຮອບດ້ານເມືອງບາຈຽງຈະເລີນສຸກ, ທ່ານ ອຳນວຍ ເຮືອງວົງສາ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ທ່ານ ສຸດທະເຮືອງສັກ ກຸນລະບຸດ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ມີບັນດາແຂກເຊີນຈາກພະແນກການອ້ອມຂ້າງແຂວງ ແລະ ເມືອງອ້ອມຂ້າງ, ພ້ອມດ້ວຍບັນດາກົມກອງຫ້ອງການອ້ອມຂ້າງເມືອງ, ອົງການພຸດທະສາສະໜາສຳພັນລາວເມືອງ, ອົງການປົກຄອງບ້ານ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ໃນພິທີ ທ່ານ ສຸດທາເຮືອງ ສາກຸນລະບຸດ ຮອງເລຂາພັກເມືອງ ປະທານຄະນະກຳມະການປົກຄອງເມືອງ ໄດ້ລາຍງານໃຫ້ຮູ້ວ່າ ຕາແສງຫົວແຊແມ່ນໜຶ່ງໃນສີ່ຕາແສງຂອງເມືອງບາຈຽງຈະເລີນສຸກ ມີທີ່ຕັ້ງຢູ່ບ້ານຫົວແຊ ຫ່າງຈາກສຳນັກງານປົກຄອງເມືອງ ໄປທາງທິດຕາເວັນຕົກສຽງໃຕ້ປະມານ 25 ກິໂລແມັດ, ມີເນື້ອທີ່ທັງໝົດ 15,545 ກິໂລແມັດ, ປະກອບມີເຈັດບ້ານຂຶ້ນກັບຄື ບ້ານໄຊສະຫວ່າງ, ບ້ານໜອງນ້ຳຂາວ, ບ້ານຫົວແຊ, ບ້ານຫຼົ່ມສັກເໜືອ, ບ້ານຫ້ວຍລືສີ, ບ້ານຫຼົ່ມສັກໃຕ້, ບ້ານປາກຫ້ວຍເດື່ອ. ມີພົນລະເມືອງທັງໝົດ 20,676 ຄົນ, ຍິງ 9,814 ຄົນ. ເພື່ອຮັບປະກັນການເຄື່ອນໄຫວວຽກງານໃຫ້ມີປະສິດທິພາບ, ໄດ້ແຕ່ງຕັ້ງຄະນະພັກຮາກຖານຕາແສງ ແລະ ບົ່ງຕົວແຕ່ງຕັ້ງຄະນະບໍລິຫານງານພັກຮາກຖານຕາແສງຫົວແຊ ຜ່ານມະຕິຕົກລົງຂອງປະທານຄະນະກຳມະການປົກຄອງເມືອງ ສະບັບເລກທີ 036/ຄປມ ບຈ ລົງວັນທີ 19 ມີນາ 2026 ວ່າດ້ວຍການແຕ່ງຕັ້ງປະທານ, ຮອງປະທານຕາແສງ ແລະ ຫົວໜ້າໜ່ວຍງານຂອງຄະນະກຳມະການປົກຄອງຕາແສງຫົວແຊ, ເຊິ່ງເຫັນດີແຕ່ງຕັ້ງທ່ານ ສຸກສະຫວັນ ສີພັນວົງ ກຳມະການພັກເມືອງ ເປັນເລຂາຄະນະບໍລິຫານງານພັກຮາກຖານຕາແສງ, ທັງເປັນປະທານຄະນະກຳມະການປົກຄອງຕາແສງຫົວແຊ, ທ່ານ ພັນໂທ ໂສພາ ພິນທຸເອກ ເປັນຮອງເລຂາຄະນະພັກຮາກຖານຕາແສງ, ທັງເປັນຮອງປະທານຄະນະກຳມະການປົກຄອງຕາແສງ, ທ່ານ ຕຽງຄຳ ບຸດສິລິ ເປັນປະທານກວດກາພັກຮາກຖານຕາແສງ, ທັງເປັນຮອງປະທານຄະນະກຳມະການປົກຄອງຕາແສງ. ນອກຈາກນີ້ຍັງໄດ້ມີການແຕ່ງຕັ້ງຫົວໜ້າໜ່ວຍງານວິຊາສະເພາະ ເພື່ອປະຈຳການໃນຫ້ອງການຕາແສງຊົ່ວຄາວ, ເຊິ່ງສາມາດຮອງຮັບພະນັກງານໄດ້ 10 ຫາ 15 ຄົນ. ໃນຕອນທ້າຍ, ທ່ານນາງ ວາດສະໜາ ສິລິມາ ໄດ້ໃຫ້ກຽດມີຄຳເຫັນໂອ້ລົມ ໂດຍເນັ້ນໃຫ້ຄະນະບໍລິຫານງານຊຸດໃໝ່ຍົກສູງຄວາມຮັບຜິດຊອບໃນການເຜີຍແຜ່ແນວທາງນະໂຍບາຍຂອງພັກລັດ, ສ້າງຄວາມສາມັກຄີເປັນປຶກແຜ່ນ ແລະ ເອົາໃຈໃສ່ແກ້ໄຂບັນຫາຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ. ພ້ອມນີ້ຍັງໄດ້ມີພິທີມອບຮັບງົບປະມານ, ອຸປະກອນ ແລະ ພາຫະນະຮັບໃຊ້ວຽກງານຢ່າງເປັນທາງການ ແລະ ຮ່ວມກັນຕັດແຖບຜ້າ ແລະ ລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃນການເປີດຕາແສງຫົວແຊຂອງເມືອງບາຈຽງຈະເລີນສຸກຢ່າງເປັນທາງການ. ຈາກຂ່າວພາຍໃນປະເທດ, ພວກເຮົາຍັງມີຂ່າວຕ່າງປະເທດ ແລະ ຂ່າວກິລາມານຳສະເໜີຕື່ມ. ເຊີນ